ຄະນະພະເຈົ້າພະສົງ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຕ້ອນຮັບຂັບສູ່ຄູບາອາຈານໃນກາລະຄັ້ງນີ້. ລຳດັບຕໍ່ໄປ ຮ່ວມກັນຟັງທຳ ສົນທະນາທຳຕາມສົມຄວນ. ຈາ ຊາທຸສະນະສັງສັກຂັງ ພະຊາ ສາທຸສະມາກະມັງ ກະລະປຸນຍະມະໂຫລັດຕັງ ສະລານິດຈະມະນິດຈະຕັງ. ກ່ອນອື່ນໝົດກະອະນຸໂມທະນາບຸນນຳພໍ່ວົງແມ່ແຕ່ເນາະ ທີ່ໄດ້ເຊື້ອເຊີນໃຫ້ຄູບາອາຈານເຂົ້າມາຮັບທານຖວາຍນ້ຳປານະ. ເພິ່ນໂຄສະນາເມື່ອກີ້ນີ້ບອກວ່າມີສາມລົດ ຫວານ ຂົມ ປ່ຽວ ຕ້ອງໃຫ້ສັນຄົບເນາະ. ກະໄດ້ນິມົນຄູບາອາຈານໃຫ້ເຂົ້າມາຮັບທານ ເພື່ອຈະເລີນກຸສົນ. ມື້ເຊົ້ານີ້ແມ່ມີກັບພໍ່ນວນເພິ່ນກະຕ້ອນຮັບຖວາຍອາຫານເນາະ. ມາຊ່ວງພາກບ່າຍ ພໍ່ວົງກັບແມ່ແຕ່ກະນິມົນໃຫ້ສັນນ້ຳປານະ. ແມ່ມີເພິ່ນເວົ້າຫຍັງເກາະ ອານິສົງຂອງບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນ ຫ້າປະການ ເຫັນບໍ່? ບັນພະຊິດຜູ້ມີສິນໄປສູ່ຕະກຸນໃດ ຫາກຊົນໃນຕະກຸນນັ້ນໄດ້ເຮັດຄວາມເຫຼື້ອມໃສໃຫ້ເກີດຂຶ້ນ ຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ໄປສະຫວັນ. ຫາກໄດ້ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ ຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ເກີດໃນຕະກຸນສູງ. ຫາກຊຳລະຄວາມຂີ້ຖີ່ອອກຈາກໃຈເສຍໄດ້ ກໍຊື່ວ່າກຳລັງປະຕິບັດ ຫຼື ກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ມີກິດຕິສັບ ຊື່ສຽງ. ຫຼື ອີກຢ່າງໜຶ່ງກໍຄືມີຍົດນະ ມີຍົດ. ຫາກວ່າເຂົາໄດ້ຖວາຍທານຕາມກຳລັງ ກໍຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ມີໂພຄະຊັບໃຫຍ່. ແຕ່ຖ້າຫາກເຂົາໄປນັ່ງໃກ້ເພື່ອຟັງທຳ ກໍຊື່ວ່າເຂົາກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ມີປັນຍາ. ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນ ພວກເຮົາຈຶ່ງຄວນໄດ້ຫ້າປະການນີ້. ແນ່ນອນແຫຼະ ອາດຕະມາເຊື່ອວ່າພວກເຮົາໄດ້ຄົບ ນັບຕັ້ງແຕ່ຕອນຄູບາອາຈານເຂົ້າມາແມ່ນບໍ່? ປູທາງຍ່າງຢ່າງດີ ຕຽມນ້ຳລ້າງຕີນ ເຊັດຕີນ ເຊື້ອເຊີນໃຫ້ນັ່ງເທິງອາສະນະ ນຳສິ່ງຂອງ ມີນ້ຳປານະເປັນຕົ້ນເຂົ້າມາຖວາຍຕາມສົມຄວນ ແລະກະຍັງເຂົ້າມານັ່ງໃກ້ເພື່ອຟັງທຳ. ກຸສົນທີ່ຄວນໄດ້ຈາກການເຫັນບັນພະຊິດຈຶ່ງຊື່ວ່າຄົບຖ້ວນເນາະ ຊື່ວ່າຄົບຖ້ວນ. ເປັນສິ່ງທີ່ດີບໍ່ ພວກເຮົາຄິດວ່າເລື່ອງເຫຼົ່ານີ້? ແຕ່ວ່າບໍ່ຄ່ອຍມີຄົນເຮັດໄດ້ເນາະ ແມ່ແຕ່ງເນາະ. ທຸກຄົນຮູ້ວ່າເປັນສິ່ງທີ່ດີ ແຕ່ວ່າບາງຄົນເຮັດໄດ້. ບໍ່ຮູ້ຫຼາຍກວ່າຂະໜົມ. ຮູ້ຢູ່ດອກ ແຕ່ອາດຈະສັດທາບໍ່ມີຄືພໍ່ວົງເພິ່ນເວົ້າເນາະ. ບາງເທື່ອນີ້ນະ ຄູບາອາຈານມີ ແຕ່ຕົວເອງບໍ່ມີສັດທາ. ບາງເທື່ອມີສັດທາດີ ແຕ່ບໍ່ພໍ້ຄູບາອາຈານ. ບາງຄັ້ງກໍສັດທາກໍບໍ່ມີ ຄູບາອາຈານກໍບໍ່ມາ ອັນນີ້ແຮ່ງແລ້ວເລີຍເນາະ. ຄັນຖືກຈັງຫວະ ສັດທາມີ ຄູບາອາຈານມາ ອັນນີ້ກໍຈັ່ງຄ່ອຍເຮັດໄດ້. ແຕ່ເຖິງຈັ່ງຊັ້ນກໍຕາມ ເຖິງແມ່ນວ່າພວກເຮົາຈະຮູ້ຢູ່ວ່າມັນເປັນປະໂຫຍດນັ້ນແຫຼະ ກໍບໍ່ງ່າຍໃນການທີ່ຈະເຮັດ. ມັນມີແຕ່ແນວຂ້ອງແນວຄາ ແມ່ນບໍ່? ອັນນີ້ກໍຄາ ອັນນັ້ນກໍຄາ ຄາໄປເບິດເລີຍ. ຄາ ເຂົາມັກເວົ້າ ຄາງາຕ້ອງ ຄາງາຂາມ ຄາງາມີ້ ຄາໄປເບິດທຸກຢ່າງ ແນວຈະເຮັດຄຸນງາມຄວາມດີນີ້ນະເນາະ. ແມ່ໝີເວົ້າກໍມີສ່ວນຖືກວ່າ ບໍ່ຮູ້ອີກສ່ວນໜຶ່ງ. ໄອ້ຄວາມບໍ່ຮູ້ປະໂຫຍດນີ້ກໍອີກສ່ວນໜຶ່ງທີ່ເປັນເຫດໃຫ້ພວກເຮົາເຮັດບໍ່ໄດ້ ແມ່ນບໍ່? ບາງຄົນສັດທາມີດີເດ້ ສັດທາດີຢາກເຮັດແຕ່ເຮັດບໍ່ໄດ້. ອັນນີ້ເວົ້າພື້ນຄົນອີກແລ້ວ ອາຈານແຊມນີ້ນະ ເວົ້າພື້ນໜ້ອຍໜຶ່ງເດີ. ສ່ວນຫຼາຍກໍຍາແມ່ຍານາງເນາະ ທີ່ເພິ່ນເຂົ້າວັດດຸ ມັກເຮັດບຸນເຮັດກຸສົນ ແຕ່ເວລາໄປແລ້ວເພິ່ນບໍ່ຮູ້ຈັກວິທີການເຮັດກັບຄູບາອາຈານ ບໍ່ຮູ້ວິທີການ ບາງເທື່ອກໍຂົ່ມຄູບາອາຈານໄປເລີຍກໍມີ ຊີ້ນະ. ແຕ່ເຂົ້າວັດຕະຫຼອດເດ້ ເຂົ້າວັດຖວາຍທານຢູ່ ແຕ່ວ່າເພິ່ນບໍ່ຮູ້ວິທີການວ່າເຮັດແນວໃດເຮົາຈະໄດ້ອານິສົງຈາກການທີ່ຄູບາອາຈານເຂົ້າມາຫາເຮົານີ້ນະ. ຄວນທຳຄວາມເຄົາລົບ ກາບໄຫວ້ ໃຫ້ອາສະນະ ຂໍ້ນີ້ບໍ່ຄ່ອຍມີເນາະ. ເຂົ້າວັດດົນຢູ່ໄດ໋ ແຕ່ອາດຈະບໍ່ໄດ້ປະເດັນນີ້ກໍມີ. ອັນນັ້ນຍ້ອນຫຍັງ? ຍ້ອນບໍ່ໄດ້ຄົບກັນລະຍານະມິດ ບໍ່ມີຜູ້ຊີ້ແນະບອກກ່າວ ແມ່ນບໍ່? ຫຼາຍຄົນມັກເວົ້າຈັ່ງຊີ້ ອາດຕະມາເຄີຍຢູ່ບ້ານນອກຫັ້ນເນາະ ເຂົາເອີ້ນວ່າມັກກະທາຍົກແມ່ນບໍ່? ຫຼືວ່າສີລະວັດ ພາສາບ້ານເຮົາ ສີລະວັດເພິ່ນນີ້ນະ ເວລາເພິ່ນສັ່ງໃຫ້ເຮັດຫຍັງ ເຮົາຕ້ອງເຮັດຕາມ ເພິ່ນວ່າ. ເປັນຫຍັງຈຶ່ງບອກຈັ່ງຊັ້ນນະ? ເພິ່ນຜ່ານມາເບິດແລ້ວ ເພິ່ນຮູ້ເບິດແລ້ວ. ຂ້ອຍເຂົ້າວັດມາແຕ່ນ້ອຍຈົນເຖົ້າ ບວດຂ້ອຍກໍບວດມາແລ້ວ ເພິ່ນວ່າ ແມ່ນບໍ່? ທີນີ້ກໍເລີຍມີຄຳມັກເວົ້າວ່າ ຂ້ອຍເຂົ້າວັດແຕ່ນ້ອຍຈົນເຖົ້າ ຂ້ອຍຮູ້ເບິດແລ້ວ. ເມື່ອເປັນເຊັ່ນນັ້ນ ໂອກາດທີ່ຈະໄດ້ຟັງທຳ ໄດ້ເຂົ້າໃຈສິ່ງໃໝ່ໆ ມັນກໍບໍ່ຄ່ອຍມີ ແລ້ວກໍບໍ່ໄດ້ສະແຫວງຫາບັນດິດນັກປາດ ມັນກໍໝົດໂອກາດ. ເຂົ້າວັດດົນກໍບໍ່ແນ່ວ່າຈະເຮັດບຸນຖືກ ແມ່ນບໍ່? ບາງຄົນນີ້ ໂອ້ຍ ຫາກໍໄປວັດໜຶ່ງດອກ ແຕ່ຟັງທຳມະແລ້ວເຂົ້າໃຈວ່າ ວິທີການເຮັດກຸສົນຄວນເຮັດແບບນີ້ ແລະ ແບບນີ້. ບຸກຄົນນີ້ເທົ່ານັ້ນຈະເຮັດເປັນ ບາດນີ້ນະ. ອາຈານກໍເລີຍຍົກຄາຖາຂຶ້ນມາເມື່ອກີ້ນີ້ວ່າ ຈະຊະທຸດສະນະສັງສັກຄັງ ພະຊະສາທຸສະມາຄະມັງ ກະລະປຸນຍະມະໂຫລັດຕັງ ສະລະນິດຈະມະນິດຈະຕັງ. ແປວ່າບຸກຄົນຄວນສະລະຖິ້ມຄົນຊົ່ວ, ຄວນເສບຄົບສະມາຄົມຄົນດີ, ຄວນກະທຳບຸນຕະຫຼອດເວັນ ແລະ ຄືນ ແລະ ຄວນຕາມລະລຶກເຖິງສິ່ງທີ່ບໍ່ທ່ຽງຢູ່ເປັນປະຈຳ. ອັນນີ້ເປັນຄາຖາສັ້ນໆ ແຕ່ກວມລວມພຸດທະສາສະໜາໝົດເລີຍ, ກວມລວມສິ່ງທີ່ເປັນມົງຄົນໝົດເລີຍ. ຄາຖາສັ້ນໆໜຶ່ງໄດ້ນີ້ເດ້. ຈະຊະ ແປວ່າຈົ່ງສະລະ, ທຸດສະນະສັງສັກຄັງ ເຊິ່ງການສະມາຄົມຄົນຊົ່ວ. ໃຫ້ຖິ້ມເດີ ການໄປຄົບຄົນພານ ຄົບຄົນຊົ່ວນີ້ນະ. ໃຫ້ເປັນແບບນີ້ເດ້ ບັນດິດນີ້ນະ. ບັນດິດຈົ່ງສະລະການຄົບການສະມາຄົມຄົນຊົ່ວ, ເພາະວ່າຄົນຊົ່ວບໍ່ພາເຮົາເຮັດດີດອກ, ຖືກບໍ່? ແຄ່ຢູ່ໃກ້ນະ ເຮົາຍັງບໍ່ໄດ້ເຮັດຊົ່ວ, ຊື່ສຽງອັນຊົ່ວຊ້າມາແລ້ວ. ເປັນແບບນີ້ບໍ່? ພະພຸດທະເຈົ້າຕັດໄວ້ແບບນີ້. ເຖິງແມ້ວ່າບຸກຄົນບໍ່ໄດ້ກະທຳກຳຊົ່ວ ແຕ່ວ່າກິດຕິສັບອັນຊົ່ວຊ້າຂອງເຂົາຍ່ອມຟຸ້ງຂະຈອນໄປ ເພາະເຫດແຫ່ງການທີ່ເຂົາກ່ຽວຂ້ອງກັບຄົນຊົ່ວ. ສົມມຸດເຮົາໄປຄົບຄົນຂີ້ຢາ, ເຂົາກໍເວົ້າແລ້ວ ໂອ້ຍ ພວກຂີ້ຢາ, ແຕ່ເຮົາບໍ່ໄດ້ເຮັດດອກເນາະ. ໄປຄົບກັບຄົນມັກຫຼິ້ນໄພ້, ພວກຂີ້ໄພ້ເຂົາ. ທັງຕົວເອງນີ້ກໍໄປຂົ້ວນາຍອີ່ຂາມໃຫ້ເຂົາຊື່ໆນະ, ໄປເຮັດເລືອດແປງໃຫ້ເຂົາຊື່ໆດອກ ແມ່ນແຕ່ງ ໄປເປັນຝ່າຍພະແນກກັບແກ້ມຊື່ໆນະ. ແຕ່ເຂົາກໍບອກວ່າເຮົາເປັນອັນດຽວກັນໝົດແຫຼະ. ນີ້ ພະພຸດທະເຈົ້າກໍເລີຍບອກວ່າ ອະເສວະນາຈະພາລານັງ ເຫັນບໍ່? ການບໍ່ຄົບຄົນພານນີ້ນະ ເອຕະມັງຄະລະມຸດຕະມັງ ເປັນສິລິມົງຄຸນອັນສູງສຸດ. ແຕ່ພະເຖລະເພິ່ນກໍເລີຍມາແປງຄາຖານີ້ໃໝ່ ປ່ຽນຄຳເວົ້າແຕ່ຄວາມໝາຍເດີມ ຈະຊະທຸດສະນະສັງສັກຂັງ ສະຫຼະຖິ້ມຄົນຊົ່ວເດີ ກໍຄືການບໍ່ຄົບຄົນພານນັ້ນເອງ. ຄັນບໍ່ຄົບຄົນພານແລ້ວແມ່ນຈະເລີນ. ຖາມວ່າຄົນພານນີ້ບໍ່ດີຂະໜາດນັ້ນເລີຍບໍ ຈຶ່ງຄົບບໍ່ໄດ້ຈັກໜ້ອຍເລີຍນີ້ນະ? ເຄີຍມີອະກິດຕິດາບົດເນາະ ອະດີດຊາດຂອງພະພຸດທະເຈົ້າ ລາວກໍສະຫຼະຊັບສົມບັດ 87 ໂກດ ອອກບວດ. ພໍບວດແລ້ວ ຄົນທັງຫຼາຍກໍບວດຕາມ ກະວ່າຊິອອກມາບວດແລ້ວຢູ່ງຽບໆ ຈັກນ້ອງຈັກນຸ່ງ ຈັກບໍລິວານບວດຕາມເປັນຫຼາຍພັນຄົນ. ໂອ້ຍ ບໍ່ໄດ້ຄວາມສະຫງົບ ໜີໄປຢູ່ເກາະກາງທະເລຜູ້ດຽວ ບໍ່ມີອີ່ຫຍັງກິນກໍກິນໝາກໄມ້ ກິນໝາກເມົ້າ. ຍາມໝາກມັນໝົດ ເອົາໃບມັນມາຕົ້ມກິນ ກໍເຮັດຢູ່ແບບນີ້ແຫຼະ. ເດືອດຮ້ອນເອົາທ້າວສັກກະເທວະລາດ. ທ້າວສັກກະເທວະລາດກໍເລີຍເຮັດປອມໂຕມາຂໍ ປອມໂຕເປັນພາມມາຂໍ ຂໍຫຍັງ? ຂໍໃບໝາກເມົ້າລາວ. ລາວໜຶ້ງໃບໝາກເມົ້າກຳລັງຈະກິນຢູ່ນີ້ນະ ທ້າວສັກກະເທວະລາດມາຂໍ ຈະມາອີ່ຫຍັງ? ຢາກໄດ້ອາຫານ ຂ້ອຍຊິຮັກສາສິນອຸໂບສົດ. ອ້າວ ຄັນເຈົ້າເອົາອາຫານຂ້ອຍໄປ ຂ້ອຍຊິບໍ່ກິນມື້ນີ້ ງົດ ບໍ່ກິນເຂົ້າ. ນັ່ງປຶ້ມປີຕິຍິນດີຢູ່. ມື້ທີສອງມາໃໝ່ ໃຫ້ທ້າວສັກກະນີ້ກໍໄດ້ ປອມຕົວເປັນພາມມາຂໍອີກແລ້ວ. ມື້ທີສອງລາວກໍໃຫ້ ລາວກໍບໍ່ໄດ້ກິນຫຍັງອີກ. ຈົນມື້ທີສາມລາວກໍຫຸງ ໜຶ້ງໃບໝາກເມົ້າອັນນັ້ນ ຊິກິນອີກ ກໍມາຂໍອີກ. ໄອ້ແມ່ພາມນີ້ກໍໄດ້ ພາມພະອິນປອມມານີ້ນະ ລາວໃຫ້ສາມມື້ບໍ່ກິນເຂົ້າ. ໂອ້ຍ ໄດ້ບໍ່ພວກເຮົາ ອັນກຳລັງຊິກິນຢູ່ ໝູ່ລະມາຂໍນີ້ນະ ເປັນຕາສະຫຼະໄດ້ບໍ່ພວກເຮົາ? ໂອ້ ຍາກເນາະ ຍາກ ບ່ອນຊື້ກໍບໍ່ມີນະ ດຽວນີ້ເນາະ. ຊິໄປຫຸງໃໝ່ກໍກວ່າຊິສຸກກໍຊິໝົດເວລາແລ້ວ. ເຊື່ອງແລ້ວເນາະ ເຫັນບໍ່? ແຄ່ໄດ້ຍິນສຽງໝູ່ມາກໍເຊື່ອງແລ້ວພວກເຮົາ. ແຕ່ອັນນີ້ໃຫ້ເລີຍ ບໍ່ໄດ້ຄິດອາໄລອີ່ຫຍັງ ໄປນັ່ງສະມາທິຢູ່ ປຶ້ມປີຕິຍິນດີ ນຶກເຖິງທານຂອງຕົວເອງ. ທ້າວສັກກະຈົນມາຫາ ເຈົ້າຕ້ອງການຫຍັງເກາະ ເຈົ້າຄືເຮັດແບບນີ້? ອາດຕະມາມັກຄຳຕອບເພິ່ນເດ້. ພະພຸດທະເຈົ້າເພິ່ນບອກວ່າ ອະກິດຕິດາບົດຕອບແບບນີ້ວ່າ ການເກີດດຸໆເປັນທຸກ ແລະ ການແຕກທຳລາຍແບະກາຂອງກາຍນີ້ແບບຂາດສະຕິກໍເປັນທຸກ. ຂ້ອຍນີ້ນະ ບໍ່ຕ້ອງການພວກນີ້ ຂ້ອຍຈຶ່ງມາບວດ. ເພິ່ນຮູ້ວ່າການເກີດຂຶ້ນມາແລ້ວມັນເປັນທຸກ, ເກີດດຸເທົ່າໃດກໍທຸກເທົ່ານັ້ນ, ເກີດດຸເທົ່າໃດທຸກເທົ່ານັ້ນ ແລະ ການຕາຍແບບຂາດສະຕິນີ້ມັນແຮ່ງທຸກອີກ ເພິ່ນວ່າ. ທຸກແລ້ວບໍ່ພໍ ຍັງທຸກຕອນໃກ້ຕາຍ ແລະ ເຂົ້າເຖິງອະບາຍອີກ. ຍ້ອນເຫດນີ້ແຫຼະ ຂ້ອຍຈຶ່ງມາຢູ່ທີ່ນີ້ ຄືຂ້ອຍບໍ່ຢາກເກີດອີກ. ຂ້ອຍຕ້ອງການສັບພັນຍຸດຕະຍານ. ລາວດີໃຈ ທ້າວສັກກະເທວະລາດ ລາວຢ້ານວ່າອົງນີ້ນີ້ເຮັດບຸນແລະປາດຖະໜາເປັນລາວນະ. ລາວກໍເລີຍບອກ ເອົ້າ ຄັນຊັ້ນຂໍພອນມາ ຂ້ອຍຊິໃຫ້ພອນ. ອັນນີ້ອາດຕະມາຈະບໍ່ເວົ້າຄຳເວົ້າຂອງອະກິດຕິທັງໝົດ. ລາວກໍຂໍຫຼາຍຢ່າງ ຂໍໃຫ້ຂ້ອຍຢ່າໂກດ ຂໍໃຫ້ຂ້ອຍຢ່າໂລບ ລາວກໍຂໍໄປຊີ້ນະ. ແຕ່ມີຄຳໜຶ່ງລາວບອກວ່າ ຖ້າຫາກເຈົ້າຈະໃຫ້ພອນຂ້ອຍນີ້ ຂໍໃຫ້ຂ້ອຍຢ່າເຫັນຄົນພານ, ຢ່າໄດ້ຍິນສຽງຄົນພານ, ຢ່າໄດ້ຍິນດີໃນການຄົບຫາສະມາຄົມຄົນພານເລີຍ. ຄັນໃຫ້ຂ້ອຍໄດ້ ໃຫ້ພອນຂໍ້ນີ້ ບໍ່ຕ້ອງເອົາເງິນມາໃຫ້ຂ້ອຍ, ບໍ່ຕ້ອງເອົາເຂົ້ານ້ຳຊ້ຳປາມາໃຫ້ຂ້ອຍ, ບໍ່ຕ້ອງເຮັດໃຫ້ຂ້ອຍມີຍົດຖາບັນດາສັກອີ່ຫຍັງ, ຂ້ອຍບໍ່ເອົາ. ຂ້ອຍບໍ່ຢາກເຫັນຄົນພານ, ບໍ່ຢາກໄດ້ຍິນສຽງຄົນພານ, ບໍ່ຢາກຍິນດີໃນການຄົບຄ້າສະມາຄົມກັບຄົນພານ ວ່າຊັ້ນ. ເຮົາເຄີຍປາດຖະໜາແບບນີ້ບໍ່? ໄປຈູດທູບຢູ່ທາດໂພນ ມີແຕ່ຢາກໄດ້ແມ່ນບໍ່? ບໍ່ມີປາດຖະໜາແບບນີ້ດອກເຮົາເນາະ, ແຕ່ນີ້ເພິ່ນປາດຖະໜາແບບນີ້. ເທວະດາມາໃຫ້ພອນເດ້ນີ້, ໄດ້ພະອິນເດ້ນີ້. ພະອິນກໍເລີຍເວົ້າກັບລາວວ່າ ຄົນພານໄປເຮັດຫຍັງໃຫ້ເຈົ້າ? ເຈົ້າຄືຊັງຄົນພານເດ້. ບໍ່ຢາກເຫັນ ບໍ່ຢາກຍິນສຽງ ບໍ່ຢາກຄົບຄ້າສະມາຄົມເລີຍ. ຄຳຕອບຂອງລາວກໍຄືວ່າ ຄົນພານນີ້ນະ ມີປົກກະຕິແນະນຳໃນສິ່ງທີ່ບໍ່ຄວນແນະນຳ, ຊັກຊວນໃນສິ່ງທີ່ບໍ່ຖືກຕ້ອງ. ການຊັກຊວນເຮັດສິ່ງບໍ່ຖືກຕ້ອງເປັນຄວາມເປັນຄຸນຂອງຄົນພານນັ້ນ ລາວວ່າ. ຄົນພານນີ້ນະ ບໍ່ຮູ້ຈັກຂໍ້ປະພຶດ ບໍ່ຮູ້ຈັກວິໄນ, ຖືກຄົນອື່ນວ່າກ່າວຕັກເຕືອນ ແມ້ເລັກນ້ອຍກໍໂກດເຄືອງ ຜູກໂກດພະຍາບາດມາດຮ້າຍ. ເພາະເຫດນີ້ແຫຼະ ຂ້ອຍຈຶ່ງບໍ່ຢາກເຫັນຄົນພານ, ບໍ່ຢາກໄດ້ຍິນສຽງຄົນພານ ແລະ ບໍ່ຢາກຄົບຄ້າສະມາຄົມກັບຄົນພານເລີຍ. ເປັນເຫດແຫ່ງຄວາມພິນາດຄົບຄົນພານນີ້ນະ. ພະພຸດທະເຈົ້າອຸປະມາໄວ້ແບບນີ້, ພະອົງບອກວ່າ ໃບຫຍ້າຄາເອົາໄປຫໍ່ປາເນົ່າ, ກິ່ນອັນເນົ່າເໝັນກໍຟຸ້ງຂະຈອນໄປນຳ. ฉัນໃດ ການທີ່ບຸກຄົນເຂົ້າໄປຄົບຄົນພານກໍມີອຸປະມາฉัນນັ້ນຄືກັນ. ພະພຸດທະເຈົ້າຕັດແບບນີ້. ກິ່ນອັນເນົ່າເໝັນນັ້ນນະ ໃບຫຍ້າຄາມັນບໍ່ມີດອກແຕ່ເດີມ, ມັນບໍ່ເໝັນໃບຫຍ້າຄານີ້ນະ, ແຕ່ວ່າຫໍ່ປາເນົ່າປຶບ ເໝັນເລີຍທັນທີ. ໂຕມັນບໍ່ໄດ້ເໝັນ ແຕ່ກິ່ນຂອງປາເນົ່າຕິດມັນ. ນີ້ເຂົ້າໄປຄົບຄົນພານມັນເປັນແບບນີ້. ສົມມຸດວ່າເຮົານີ້ບໍ່ໄດ້ຂີ້ລັກ ບໍ່ໄດ້ຂີ້ໂກງອີ່ຫຍັງເລີຍ, ດັນມີໝູ່ຂີ້ໂກງ ເສຍເຄຣດິດເລີຍ. ໝູ່ຊິມາລົງທຶນນຳ ໝູ່ເລີ່ມບໍ່ກ້າແລ້ວ. ໂອ້ຍ ໝໍນີ້ມັນຄືໄປກັບຜູ້ນັ້ນນະ, ອັນດຽວກັນບໍ່ຈັກນີ້ນະ. ເສຍຫາຍເລີຍ ເສຍເຄຣດິດເນາະ. ເຫັນບໍ່ນີ້ ເສື່ອມຕັ້ງແຕ່ໝູ່ຮູ້ແລ້ວ. ຍິ່ງໄປກວ່ານັ້ນກໍຄືເຫັນດຸໆ ໄດ້ຍິນດຸໆ ໄປຕາມ ຄ່ອຍຕາມ ຄ່ອຍຕາມເລີຍເດ້. ອາດຕະມານຶກເຖິງຕົວເອງຕອນຍັງອາຍຸ 12 13 ປີ, ໄປເຫັນໝູ່ເອີ້ນເອື້ອຍ ເຂົາເຈົ້າວ່າເອີ້ນມຶງເອີ້ນກູ ຫັ້ນນະ. ເອະ ມັນຢາກເວົ້ານຳເຂົາເດ້. ກໍເລີຍໄປລອງເວົ້າເບິ່ງສອງສາມເທື່ອ ຖືກເອື້ອຍດ່າ ໄດ້ເຊົາ. ຄືເຮົາບໍ່ເຄີຍເອີ້ນແບບນັ້ນ ແຕ່ເຮົາດັນໄປເອີ້ນຫັ້ນນະ ເພາະເຮົາຢາກເຮັດຄືໝູ່. ມັນຕິດມາ ມັນຕິດນິໄສມາ ທັງໆທີ່ໃຈເຮົາບໍ່ໄດ້ເປັນແນວນັ້ນນະ ແຕ່ວ່າເຮົາໄດ້ຍິນເລື້ອຍໆ ໄດ້ຍິນເລື້ອຍໆ. ພຶດຕິກຳບາງຢ່າງ ໂດຍສະເພາະໂລກໂຊຊຽວຊຸມື້ນີ້ນະ ຄັນຫາກເຮົາປ່ອຍລູກເຕົ້າເຮົາໃນໂລກໂຊຊຽວນີ້ ເອົາ ໃຫ້ເຂົາເສບສິ່ງທີ່ດີໆໄປ ຢ່າໄປເສບສິ່ງທີ່ບໍ່ດີ. ພຶດຕິກຳລອກລຽນແບບມັນຜະລຶກຂະໜາດເລີຍຊຸມື້ນີ້ນະ ທຸກຢ່າງເລີຍທີ່ບໍ່ດີນະ. ຈັ່ງຊັ້ນຕ້ອງລະວັງໄດ໋ນີ້ໄດ໋ເນາະ ຕ້ອງລະວັງຢູ່. ພະພຸດທະເຈົ້າເພິ່ນກໍເລີຍບອກວ່າ ອະເສວະນາຈະພາລານັງ ການບໍ່ຄົບຄົນພານ ເອຕະມັງຄະລະມຸດຕະມັງ ເປັນສິລິມົງຄົນອັນສູງສຸດ. ໃນຄາຖານີ້ເພິ່ນກໍເລີຍໃຊ້ຄຳວ່າ ຈະຊະທຸດຊະນະສັງສັກຂັງ ສະຫຼະຖິ້ມການສະມາຄົມກັບຄົນຊົ່ວ ເປັນສິລິມົງຄົນ. ພະຊະ ບາດນີ້ ຈົ່ງຄົບ ສາທຸສະມາຄະມັງ ເຊິ່ງການສະມາຄົມກັບຄົນດີ. ພະພຸດທະເຈົ້າບອກວ່າຈັ່ງໃດ? ປັນດິຕານັນຈະເສວະນາ ເອຕະມັງຄະລະມຸດຕະມັງ ການຄົບບັນດິດເປັນສິລິມົງຄົນອັນສູງສຸດ. ເປັນສິລິມົງຄົນແບບໃດລະ? ການຄົບບັນດິດນີ້ ເບື້ອງຕົ້ນໄດ້ເຫັນ ຂ້ອຍຍັງບໍ່ແມ່ນຄົນດີດອກ ແຕ່ຂ້ອຍໄດ້ເຫັນພຶດຕິກຳທີ່ດີໆທີ່ເຂົາເຈົ້າເຮັດຫັ້ນນະ. ເຖິງຂ້ອຍຍັງເຮັດບໍ່ໄດ້ ແຕ່ມັນຝັງເຂົ້າໄປໃນຈິດສຳນຶກຂ້ອຍແລ້ວວ່າ ການເຮັດດີນີ້ເຮັດແນວນີ້ແນວນີ້ນະ ເຫັນບໍ່? ໄດ້ຟັງສຽງທີ່ຄົນດີເຂົາເວົ້າ ໂອ້ຍ ເຂົາເວົ້າແບບນີ້ເດ້ ຄົນດີ. ບາງເທື່ອນີ້ເຮົາຟັງໝູ່ລົມກັນນີ້ ເຮົາເຂົ້າໃຈໄດ້ເລີຍວ່າ ວິທີການເວົ້າຂອງຜູ້ນີ້ມັນຄືລະອຽດແທ້ ມັນຄືນຸ້ມນວນແທ້ ມັນຄືຊອບແທ້ ມັນຄືເຢັນໃຈແທ້ ເວລາເຂົາເວົ້າຫັ້ນນະ. ທັງໆທີ່ເລື່ອງນີ້ເຮົາກໍເວົ້າເປັນນະ ຄຳເວົ້າແບບນີ້ເຮົາກໍເວົ້າໄດ້ ແຕ່ວ່າວິທີການເວົ້າຂອງເຂົາ ມັນແບບນີ້ນີ້ ມັນເຂົ້າມາໃນໃຈເຮົາອັດຕະໂນມັດ. ແລ້ວປັດຈຸບັນເຮົາອາດຈະຍັງເຮັດບໍ່ໄດ້ເດ້ ແຕ່ວ່າເຮົາຈະເລີ່ມຊຶມແລ້ວ ໄດ້ຍິນເຂົ້າຫຼາຍເທື່ອເຂົ້າ ຫຼາຍເທື່ອເຂົ້າ ຕໍ່ໄປພາຍໜ້າເຮົາຈະເລີ່ມໃຊ້ຄຳເວົ້າເຫຼົ່ານີ້ມາສື່ສານແບບເຂົາ. ການເຮົາຟັງທຳຄືກັນ ຟັງທຳຂອງພະເຖລະ ພະພຸດທະເຈົ້າກໍຕາມແຫຼະ ທີ່ເພິ່ນເທດໄວ້ນັ້ນ ເຮົາມີແບບນີ້ມາແຕ່ເດີມບໍ່? ບໍ່. ແຕ່ເຮົາຟັງໄປ ຟັງໄປ ເຮົາຕ້ອງສື່ສານແບບນີ້ໄດ໋ ເວລາໂອ້ລົມກັບໃຜຜູ້ໃດຜູ້ໜຶ່ງກໍຕາມນີ້. ຕ່ອາຈານບວດໃໝ່ໆ ອາຈານຍັງບໍ່ຮູ້ເວົ້າຄຳວ່າຈະເລີນພອນ. ເວລາລົມກັບຍາດໂຍມນີ້ ຂ້ອຍ ເຈົ້າ ແມ່ນບໍ່? ຄັນຄົນເດັກນ້ອຍກໍມຶງ ກູ ວ່າຊີ້ເດ້ ເຮົາລົມ ຂະໜາດເປັນພະນີ້ ນີ້ລົມກັບເດັກນ້ອຍເນາະ. ແຕ່ເວລາເຮົາໄປເຫັນຄູບາອາຈານເພິ່ນເວົ້າ ເພິ່ນໃຊ້ຄຳວ່າຈະເລີນພອນ ມັນຊອບດີເນາະ. ມັນເປັນຄຳເວົ້າທີ່ມັນເໝືອນພະເວົ້າດີຫັ້ນນະ. ຈະເລີນພອນ ມັນກະນຸ້ມໆນວນໆໄປແມ່ນບໍ່? ນີ້ເຮົາກໍເລີຍໄດ້ອາໄສນີ້ແຫຼະ ການໄດ້ຍິນເພິ່ນເວົ້າ. ສະນັ້ນນີ້ນະ ການເຫັນບັນດິດ ການໄດ້ຟັງບັນດິດນີ້ ການຄົບຄ້າສະມາຄົມກັບເຂົາ ເຖິງເຮົາຈະຍັງບໍ່ເປັນບັນດິດມາແຕ່ເດີມ ແຕ່ມັນຈະເຮັດໃຫ້ເຮົານີ້ຄ່ອຍຕາມເຂົາໄປໄດ້ເນາະ. ພະພຸດທະເຈົ້າກໍເລີຍບອກວ່າ ໃບໄມ້ຫໍ່ໄມ້ເກດສະໜາ ຍ່ອມສົ່ງກິ່ນຫອມຟຸ້ງຂະຈອນໄປແມ້ສັນໃດ. ການເຂົ້າໄປຄົບບັນດິດກໍເຊັ່ນດຽວກັນ ພະອົງບອກວ່າ ໃບໄມ້ທຳມະດາຄືໃບໄມ້ສັກ ໃບຕານ ໃບໄມ້ຕົ້ນຈານເນາະ ໃບໃຫຍ່ໆເນາະ ມັນບໍ່ໄດ້ມີກິ່ນຫອມມາແຕ່ເດີມ. ເອົາໄປຫໍ່ໄມ້ເກດສະໜາ ເອົາໄປຫໍ່ໄມ້ຫອມ ມັນກໍຫອມຕາມໄປນຳ. ຄົນຜູ້ເຂົ້າໄປຄົບບັນດິດກໍເຊັ່ນດຽວກັນ ພະພຸດທະເຈົ້າວ່າ. ອ້າວ ຢ່າງເຊັ່ນພວກເຮົາຊະ ໄປຄົບແຕ່ຄົນມີສິນ ໄປຄົບແຕ່ຄົນມີທຳ ໄປຄົບແຕ່ຄົນມັກຟັງທຳ. ອ້າວ ສົມມຸດແມ່ແຕ້ງບໍ່ໄດ້ມັກຟັງທຳເລີຍ ແຕ່ໄປຄົບຄົນມັກຟັງທຳ ກໍວ່າ ປ້າ ແມ່ແຕ້ງລາວມັກຟັງແນ່ເນາະ ແນ່ ເຫັນບໍ່? ບໍ່ແມ່ນໄປນຳໝູ່ ອັນທີ່ແທ້ບໍ່ແມ່ນດອກ ບາງຄົນນະໄປກິນເຂົ້າປຸ້ນຊື່ໆ ບາງຄົນນະເນາະ ແມ່ນບໍ່? ແຕ່ວ່າເຂົາເໝົາລວມແລ້ວ ກຸ່ມຍາດຕິທຳເຂົາວ່າ ກຸ່ມຍາດຕິທຳ ກຸ່ມເຂົາມັກຟັງທຳຫັ້ນນະ. ເດ້ ແມ່ອອກອັນນັ້ນ ຂ້ອຍກໍເຫັນເດ້ມື້ນັ້ນນະ ເພິ່ນໄປຟັງທຳນຳໝູ່ດີໆ. ຂ້ອຍໄປຕອນໄປສະຫວັນນະເຂດກໍເຫັນເພິ່ນເດ້ ຕອນໄປທ່າແຂກກໍເຫັນເພິ່ນກໍ ຕອນໄປອັນເຊໂນກໍເຫັນເພິ່ນນີ້ ເຫັນບໍ່? ມັນເລີ່ມໄປແລ້ວ ມັນມີຊື່ສຽງໄປຕາມແລ້ວນີ້ ແມ່ນບໍ່? ແລະການທີ່ເຮົາເຫັນໝູ່ເຮັດດຸໆ ບັດນີ້ເນາະ ຕອນໝູ່ຟັງທຳ ໝູ່ເຮັດແບບນີ້ເດ້ ຕອນໝູ່ຢາກໃຫ້ຄູບາອາຈານເທດ ຄູບາອາຈານສອນ ໝູ່ເວົ້າແບບນີ້ເດ້ ຕອນສົນທະນາທຳ ໝູ່ຕັ້ງຄຳຖາມແບບນີ້ເດ້ ມັນຊຶມໄປອັດຕະໂນມັດແລ້ວແຫຼະ ໂດຍທີ່ເຮົາບໍ່ຮູ້ໂຕ. ອັນນີ້ເອີ້ນວ່າການຄົບບັນດິດເປັນມົງຄົນ ເພິ່ນວ່າ. ສະນັ້ນໃນຄາຖານີ້ເພິ່ນເລີຍບອກວ່າ ພະຊະ ຈົ່ງຄົບ ຈົ່ງຄົບ ສາທຸສະມາຄະມັງ ເຊິ່ງສະມາຄົມຂອງຄົນດີ. ຄົນດີທັງຫຼາຍຢູ່ໃສ ໃຫ້ໄປຄົບໄປເສບເບິ່ງ. ພໍຄົບແລ້ວຈະປະສົບຄວາມຈະເລີນ. ເຖິງຍັງບໍ່ຈະເລີນຕອນນີ້ ແຕ່ເຂົາຈະຫາອຸບາຍໃຫ້. ອາດຕະມາເລີຍມັກເວົ້າເລື່ອງຂອງລູກຂອງອະນາຖະບິນດິກະເສດຖີແມ່ນບໍ່? ບໍ່ເອົາຫຍັງເລີຍ ໄອ້ເພິ່ນນີ້ກໍໄດ້. ແຕ່ສຸດທ້າຍພໍ່ຫາອຸບາຍຈົນໄດ້ ເຮັດໃຫ້ລູກໄດ້ເຂົ້າໄປໃກ້ພະພຸດທະເຈົ້າ ໄດ້ຟັງທຳ ບັນລຸທຳຊ້ຳ. ເຫັນບໍ່? ອານິສົງຂອງການຄົບບັນດິດ ໄດ້ທັງໂລກິຍະຊັບ ໄດ້ທັງໂລກຸດຕະລະຊັບເນາະ. ເມື່ອລະຄົນຊົ່ວ ຄົບຄົນດີແລ້ວ ຂໍ້ທີສາມຕາມມາບັດນີ້ ກະລະປຸນຍະມະໂຫຣັດຕັງ ຈົ່ງເຮັດບຸນຕະຫຼອດເວັນແລະຄືນ. ບຸນນີ້ເປັນຊື່ຂອງຫຍັງ? ເປັນຊື່ຂອງເຈດຕະນາທີ່ດີ, ເຈດຕະນາໃນການເຮັດກໍຕາມ, ເຈດຕະນາໃນການເວົ້າກໍຕາມ, ເຈດຕະນາໃນການຄິດກໍຕາມ, ເຫຼົ່ານີ້ເອີ້ນວ່າບຸນ. ເຮັດບຸນຕະຫຼອດເວັນແລະຄືນ. ຊິເຮັດຕະຫຼອດເວັນຕະຫຼອດຄືນໄດ້ຈັ່ງໃດນໍ? ບໍ່ມີຜູ້ໃດເຮັດໄດ້ຕະຫຼອດ. ບໍ່ມີຜູ້ໃດສາມາດເຮັດບຸນໄດ້ຕະຫຼອດເວັນແລະຄືນ. ມັນກໍຈະສະຫຼັບກັນ, ດຽວກໍຄິດດີແດ່, ດຽວກໍຄິດບໍ່ດີແດ່, ດຽວກໍເວົ້າດີແດ່, ດຽວກໍເວົ້າບໍ່ດີແດ່, ດຽວກໍເຮັດດີແດ່, ດຽວກໍເຮັດບໍ່ດີແດ່. ມັນສະຫຼັບກັນໄປກັນມາ. ແຕ່ກໍຖືວ່າຄັນເຮັດດຸໆ ກໍຄືເປັນໄປຕະຫຼອດເວັນແລະຄືນໄດ້, ເອີ້ນວ່າຕະຫຼອດເວັນແລະຄືນ, ແຕ່ບໍ່ສາມາດເປັນໄປໄດ້ຕະຫຼອດເນາະ. ແຕ່ໃຫ້ມັນມີຫັ້ນນະ. ພວກເຮົາເຄີຍໄດ້ຍິນພະພຸດທະເຈົ້າເວົ້າດອກເນາະ, ພະອົງບອກວ່າ ປູກຕົ້ນໄມ້ໃຫ້ຮົ່ມເງົາ, ປູກດອກໄມ້ເຮັດສວນແມ່ນບໍ່? ປູກປ່າເນາະ, ເຮັດສະພານ, ຂຸດບໍ່ນ້ຳ, ນີ້ແຫຼະຈະໄດ້ບຸນຕະຫຼອດເວັນແລະຄືນ. ເອະ ມັນໄດ້ບຸນຕະຫຼອດເວັນແລະຄືນແບບໃດ? ເອົ້າ ໄປປູກຕົ້ນໄມ້ໄວ້ແລ້ວໄປນອນຫຼັບສະບາຍຢູ່ ໄດ້ບຸນບໍ່ຫັ້ນ? ແມ່ແຕ່ງວ່າ ບໍ່ໄດ້ເນາະ. ຫຼັບແລ້ວບຸນມັນຊິເກີດຢູ່ໃສແມ່ນບໍ່? ອ້າວ ສົມມຸດແມ່ຕ້າຊະ ໄປປູກຕົ້ນໄມ້ໃຫ້ ອາຈານນີ້ກ່ອນຈັກ 100 ຕົ້ນ ກັບມາໄດ້ມາໃຫ້ພໍ່ພອນ ໄດ້ບຸນບໍ່ນີ້? ບໍ່ໄດ້ ແນ່. ເອົາ ໃສພະພຸດທະເຈົ້າບອກວ່າໄດ້ບຸນຕະຫຼອດເວັນແລະຄືນ? ອໍ ພະພຸດທະເຈົ້າໝາຍເຖິງວ່າຄັນເຈົ້າຕາມລະລຶກເຖິງມັນ ຄັນເຈົ້າຕາມລະລຶກເຖິງມັນລະແມ່ນໄດ້ບຸນຕະຫຼອດ ແລ້ວມັນກໍຈະເກີດປະໂຫຍດ ໄປເຫັນປຶບ ໂອ້ຍເດ້ ຄູບາອາຈານໄດ້ນັ່ງຮົ່ມຫັ້ນເດ້ ຂ້ອຍປູກໄວ້ເດ້. ເຈົ້ານຶກເຖິງຕອນໃດມັນກໍໄດ້ຕອນນັ້ນ ນຶກເຖິງຕອນໃດມັນກໍໄດ້ຕອນນັ້ນ ແບບນັ້ນ. ອັນນີ້ຄືກັນ ການເຮັດບຸນຕະຫຼອດເວັນແລະຄືນນີ້ ກໍຄືຫາອຸບາຍໃຫ້ກຸສົນມັນເກີດຂຶ້ນ ໂດຍວິທີການໃດວິທີການໜຶ່ງເນາະ. ຈົ່ງເຮັດບຸນຕະຫຼອດເວັນແລະຄືນເດີ ເພິ່ນວ່າ. ເຮັດຍາກບໍ່ບຸນນີ້ນະ? ຄົນພານກໍເຮັດຍາກ ຄົນພານເຮັດຍາກ ຄົນດີເຮັດງ່າຍ. ເພິ່ນບອກວ່າ ຄວາມດີອັນຄົນດີເຮັດງ່າຍ ຄົນຊົ່ວເຮັດຍາກ. ຄວາມຊົ່ວອັນຄົນຊົ່ວເຮັດງ່າຍ ພະອະລິຍະເຈົ້າທັງຫຼາຍເຮັດບໍ່ໄດ້. ໄອ້ເຮົານີ້ເຮັດອີ່ຫຍັງງ່າຍເຮົານີ້? ຄັນເຮົາອ້າງວ່າ ໂອ້ຍ ເຮັດບຸນຍາກອາຈານ ສະແດງວ່າເຮົາໄປຝ່າຍໃດແລ້ວນີ້? ຊິໄປຝ່າຍຄົນພານແລ້ວເດ້ເນາະ. ຄັນວ່າ ໂອ້ ບໍ່ຍາກ ຄັນວ່າເຮັດບຸນນະ ບໍ່ຍາກ ບໍ່ຍາກ. ຄັນມີຄຳນີ້ຂຶ້ນມາແລ້ວມັນ ນັ່ງເຖິງບໍ່ໄດ້ ນັ່ງຟັງທຳເມື່ອຍ. ເອົາ ບຸນກໍບໍ່ແມ່ນແຕ່ນັ່ງເດ້ ບຸນກໍບໍ່ແມ່ນແຕ່ຟັງທຳເນາະ. ຕອນຟັງກໍຟັງ ແນວອື່ນ ຕອນເຮັດແນວອື່ນກໍມີ ແມ່ນບໍ່? ນັ່ງບໍ່ໄດ້ ເຈົ້າກໍລຸກຍ່າງໄປຍ່າງມາ ກໍສົ່ງກະແສຈິດຂອງເຈົ້າຕາມໄປກໍໄດ້. ອ້າວ ນັ່ງໄດ້ຂຶ້ນມາແລ້ວກໍມານັ່ງຈັ່ງຊີ້ ແມ່ນບໍ່? ອັນອື່ນກໍມີໃນບຸນນະ ມີຫຼາຍຢ່າງ. ນຶກເຖິງພະພຸດທະເຈົ້າ ນອນນຶກເຖິງໄດ້ບໍ່ລະ? ເປັນບຸນບໍ່ລະ ນຶກເຖິງພະພຸດທະເຈົ້າ? ເປັນ. ເອົາເຂົ້າໄປນັ່ງຖ່າຍຢູ່ຫ້ອງນ້ຳພຸ້ນ ບາດນີ້ນຶກເຖິງພະພຸດທະເຈົ້າໄດ້ບໍ່? ເປັນບຸນຫຼືເປັນບາບ? ແນ່ ມັນຍາກບໍ່ແນ່ລະບຸນນີ້ນະ. ຄິດດີກັບຜູ້ອື່ນ ປາດຖະໜາຄວາມສຸກໃຫ້ເກີດຂຶ້ນກັບຄົນອື່ນ ເຂົາເອີ້ນວ່າຫຍັງ? ເມດຕາເປັນບຸນ. ຢູ່ບ່ອນໃດລະ ນຶກເຖິງປາດຖະໜາດີຕໍ່ໝູ່ບໍ່ໄດ້? ໄດ້ທຸກບ່ອນ. ຢູ່ຫ້ອງນ້ຳມັນກໍເຮັດໄດ້ ເຮັດວຽກເຮັດງານຢູ່ກໍເຮັດໄດ້. ຂໍແຕ່ຮູ້ກ່ອນວ່າອັນໃດເປັນບຸນກ່ອນ ຕອນນີ້ ເຫັນບໍ່? ເຫັນໝູ່ໄດ້ດີມີສຸກ ໄດ້ລາບສັກກາລະຄຳສັນລະເສີນ ຊື່ນຊົມຍິນດີນຳໝູ່. ເຈາະປ່ອງນ້ອຍໆ ແລ້ວນັ່ງຢູ່ໃນຫ້ອງນ້ຳ ຊື່ນຊົມນຳໝູ່ໄດ້ບໍ່? ນີ້ ຢູ່ຫ້ອງນ້ຳກໍໄດ້ບຸນບາດນີ້. ເອົາ ເຮັດຈັ່ງໃດ? ຕະຫຼອດເວັນລະຄືນບໍ່ບາດນີ້? ຄັນຊັ້ນບຸນມີຫຼາຍຢ່າງເດ້. ພວກເຮົາກໍຕ້ອງໄປສຶກສາໃຫ້ຮູ້ ໂອ້ ບຸນແບບນີ້ກໍມີ ແບບນີ້ກໍມີ ແບບນີ້ກໍມີ. ບໍ່ແມ່ນວ່າບຸນຢູ່ວັດເດ້ນີ້ ບໍ່ແມ່ນວ່າບຸນຢູ່ປ່າພຸ້ນເດ້ ບໍ່ແມ່ນບຸນຢູ່ທ່ານ້ຳເດ້. ບຸນບໍ່ໄດ້ຢູ່ທີ່ວຽກງານການສ້າງເດ້ ບຸນບໍ່ໄດ້ຢູ່ທີ່ເງິນທອງວັດຖຸເດ້ ບຸນຢູ່ນີ້ເດ້ ຢູ່ໃຈນີ້ເດ້. ມີຕອນໜຶ່ງ ພະສຳມາສຳພຸດທະເຈົ້າ ຕອນທີ່ເພິ່ນສະເຫວີຍພະຊາດເປັນສຸເມດດາບົດ ຕອນທີ່ຖືກພະຍາກອນວ່າຈະໄດ້ເປັນພະພຸດທະເຈົ້າ ເພິ່ນກໍເລີຍມາໃຄ່ຄວນ ອີ່ຫຍັງນໍທີ່ບຸກຄົນຈະເລີນເພື່ອເປັນຖານຂອງສັບພັນຍຸຕະຍານ ເອີ້ນວ່າພຸດທະກາລະກະທຳ. ຄິດໄປກະ ໂອ້ ທານ ສີນ ເນກຂຳມະ ປັນຍາ ວິລິຍະ ຂັນຕິ ສັດຈະ ອະທິຖານ ເມດຕາ ອຸເບກຂາ 10 ປະການ ມັນຢູ່ໃສນໍ ເພິ່ນວ່າ. ບາລະມີ 10 ປະການນີ້ມັນຢູ່ໃສ? ຢູ່ເທິງອາກາດກໍບໍ່ມີ ເພິ່ນວ່າ ຢູ່ໃຕ້ພື້ນແຜ່ນດິນກໍບໍ່ມີ. ມັນຢູ່ໃນຫະໄທຂອງຂ້ອຍນີ້ເອງ ເພິ່ນວ່າ. ນີ້ ບາລະມີ 10 ປະການມັນຢູ່ຫົວໃຈນີ້ ເພິ່ນວ່າ. ຄຳວ່າຢູ່ຫົວໃຈ ບໍ່ແມ່ນໜ່ວຍຫົວໃຈໄດ໋ ໝາຍເຖິງຈິດໃຈຂອງເຮົາ, ແຕ່ຈິດໃຈຂອງເຮົາດັນຕັ້ງອາໄສຢູ່ຫະທະຍະວັດຖຸນີ້. ເພິ່ນກໍເລີຍບອກວ່າ ບຸນບາລະມີບໍ່ໄດ້ຢູ່ບ່ອນອື່ນ, ບໍ່ໄດ້ຢູ່ອາກາດກາງຫາວ, ບໍ່ໄດ້ຢູ່ໃຕ້ພື້ນດິນ, ມັນຢູ່ໃຈນີ້. ແລະ ບ່ອນໃດເຮົາບໍ່ມີໃຈ? ຕາບໃດທີ່ຍັງບໍ່ຕາຍ ລະມີໃຈ ແມ່ນບໍ່? ສະແດງວ່າທຸກບ່ອນເຮົາເຮັດບຸນໄດ້. ຈະນັ່ງ ຈະຢືນ ຈະເດີນ ຈະນອນກໍຕາມ, ເຮົາສາມາດເຮັດບຸນໄດ້ໝົດຢູ່ທຸກບ່ອນທຸກທີ່ເນາະ. ພະພຸດທະເຈົ້າເລີຍບອກ ຂໍອະໄພ, ເພິ່ນເລີຍຜູກເປັນຄາຖາຂຶ້ນມາວ່າ ກະລະປຸນຍະມະໂຫຣັດຕັງ. ແມ້ແຕ່ພະພຸດທະເຈົ້າກໍເວົ້າ ຈົ່ງຈະເລີນກຸສົນເນືອງໆ ເຫັນບໍ່? ຈົ່ງຈະເລີນກຸສົນເນືອງໆ. ຖ້າຫາກເຈົ້າເວັ້ນຈາກຄົນຊົ່ວແລ້ວ, ຄົບຄົນດີແລ້ວ, ເຂົ້າໃຈແລ້ວວ່າ ອັນນີ້ເປັນຄວາມດີ, ອັນນີ້ເປັນຄວາມຊົ່ວ, ເຈົ້າກໍເວັ້ນຄວາມຊົ່ວໄດ້, ເຮັດຄວາມດີໄດ້, ເປັນມົງຄົນບໍ່ລະ? ບຸກຄົນຜູ້ເຮັດຄວາມດີຢູ່ເນືອງໆ ຄວາມສຸກກໍເກີດຂຶ້ນແກ່ເຂົາເນືອງໆ. ຄະຕິຂອງເຂົາເດ້ ເປັນຄະຕິທີ່ດີ. ເຮົາຊິເປັນມະນຸດນີ້ຢູ່ອີກຈັກປີນີ້ພວກເຮົາ? ເອົາ ແມ່ແຕຊິຢູ່ອີກຈັກປີ? ໂອ້ຍ ຫຼາຍໂພດລະ ອາຈານວ່າ 30 ປີເນາະ ພໍ່ວົງເນາະ. ຄັນ 30 ປີແລ້ວແມ່ນຍັງເຫິງເກີນໄປ. ແຕ່ວ່າໃຫ້ 50 ຊະ ໃຫ້ 50 ຊະ ໃຫ້ກຳລັງໃຈ. ເອົາ ສົມມຸດອາຍຸອີກ 50 ປີ ແຕ່ວ່າມັນເຖົ້າລົງບໍ່? ມັນເຖົ້າລົງບໍ່? ໂອ້ ເຖົ້າລົງໄດ໋ນີ້. ເຫື່ອແຮງກໍຕ້ອງລົດຖອຍ. ອີ່ຫຍັງກໍຍານເໝິດໄດ໋ນີ້ເດ້. ມັນຊິຕຶງແຕ່ຫູບໍ່ນີ້? ຫູຊິຕຶງບັດນີ້. ເຮັດຫຍັງຍາກບໍ່? ແມ່ນຫຍັງຕາມມາບັດນີ້? ໂລກໄພໄຂ້ເຈັບ ຄວາມດັນ ເບົາຫວານ ໂລກເກົ້າ ໂລກຄໍ ແລ້ວກະກະດູກທັບເສັ້ນ ອີ່ຫຍັງຕາມມາເໝິດນີ້. ທຸກບໍ່ ຄວາມເປັນມະນຸດນີ້? ອ້າວ ຄັນໄປເກີດເປັນເທວະດາບັດນີ້ ອາຍຸ ວັນນະ ຄວາມສຸກ ອະທິປະໄຕ ຮູບ ສຽງ ກິ່ນ ລົດ ສຳຜັດເປັນທິບເໝິດ. ອາຍຸຕ່ຳສຸດ 9 ລ້ານປີ. ດີບໍ່? ດີກວ່ານີ້ບໍ່? ດີກວ່ານີ້ບໍ່? ເອົາ ຕອນນີ້ນະ ພໍ່ວົງອາຍຸສ່ຳນີ້ແລ້ວ ແລະ ຢູ່ອີກບໍ່ດົນ 40-50 ປີ ສົມມຸດຊະ ແຕ່ວ່າມັນຕ້ອງເຈັບ ຕ້ອງປ່ວຍ ຕ້ອງອອດໆແອດໆຢູ່ນີ້ ແຕ່ເທວະດາເຂົາບໍ່ມີແບບນີ້ ດີກວ່າບໍ່ລະ? ດີ. ໄປໃສກໍບໍ່ຕ້ອງຂັບໃຫ້ຍາກ ລົດນີ້ຫາຍໂຕໄປ ເຫາະໄປ ສະບາຍບໍ່? ຄວາມສຸກກໍເປັນທິບກວ່ານີ້. ຊັ້ນຈາຕຸມອາຍຸ 9 ລ້ານປີມະນຸດ, ຊັ້ນດາວະດຶງ 36 ລ້ານປີມະນຸດ, ຊັ້ນຍາມາ 144 ລ້ານປີມະນຸດ, ຊັ້ນດຸສິດ 576 ລ້ານປີ. ໂອ້ ດຸສິດນີ້ກໍ 576 ລ້ານປີເດ້. ຊັ້ນນິມມານະລະດີ 2304 ລ້ານປີ. ຊັ້ນສູງສຸດຄືຊັ້ນປະລະນິມ 9216 ລ້ານປີ. ເປັນຕາໄປບໍ່? ຫຼືວ່າຊິເອົາອັນຍານໆ ຊິເອົາອັນນີ້ບໍ່? ເອົາໂລກໄຂຂໍ້ ໂລກຂໍ້ອັກເສບນີ້ບໍ່? ເອົາໂລກຕັບໂລກໄຕນີ້ບໍ່? ບໍ່ເນາະ. ແມ່ນຫຍັງລະເຮັດໃຫ້ເຮົາໄປເກີດເປັນເທວະດາລະ? ບຸນ ແມ່ນບໍ່? ບຸນ. ເອົາແຫຼະ ເຖິງບໍ່ເກີດເປັນເທວະດາ ກັບມາເກີດເປັນມະນຸດໃນອະນາຄົດ ມັນກໍມີແຕ່ສິ່ງທີ່ດີໆ ອຳນວຍຄວາມສະດວກໃຫ້ ແມ່ນບໍ່? ແຕ່ວ່າມັນຍັງແກ່ ຍັງເຖົ້າ ຍັງເຈັບ ຍັງຕາຍຄືເກົ່າ. ໂອ້ ສະແດງວ່າບໍ່ທ່ຽງກັນເນາະ. ດົນປານໃດກໍບໍ່ທ່ຽງເນາະ. ຄັນເກີດມາ 100 ເທື່ອ ສົມມຸດພໍ່ວົງນີ້ເກີດມາ 100 ເທື່ອ ເປັນທ້າວພະຍາໝົດ 100 ເທື່ອ ເອົາບໍ່? ເບິ່ງຄືຊິເອົາ. ເບິ່ງຄືຊິເອົາ. ແຕ່ວ່າພໍ່ວົງຕ້ອງແກ່ເດ້ ຕ້ອງເຈັບ ຕ້ອງຕາຍ ຕ້ອງພັດພາກຈາກລູກ ຈາກເມຍ ຈາກຊັບສົມບັດທີ່ພໍ່ວົງມີຫັ້ນໝົດ. ອັນໃດບໍ່ຢາກພໍ້ມັນຕ້ອງພໍ້ ແລະ ພໍ່ວົງຕ້ອງຜິດຫວັງອີກຫຼາຍຮ້ອຍຫຼາຍພັນຮອບ. ເອົາບໍ່? ເລີ່ມຄິດໜັກແລ້ວເດ້ເນາະ. ເລີ່ມແລ້ວ ເລີ່ມແລ້ວ. ສະນັ້ນໃນຄາຖານີ້ເພິ່ນກໍເລີຍບອກວ່າ ສະຣະນິດຈະມະນິດຈະຕັງ ແປວ່າ ຈົ່ງລະລຶກເຖິງຄວາມບໍ່ທ່ຽງຢູ່ເປັນປະຈຳ. ໃຫ້ນຶກເຖິງຄວາມບໍ່ທ່ຽງ. ເປັນຫຍັງຈຶ່ງຕ້ອງນຶກເຖິງຄວາມບໍ່ທ່ຽງ? ມັນຈັ່ງຄ່ອຍເບື່ອໜ່າຍ. ຄັນເຮົາບໍ່ນຶກເຖິງຄວາມບໍ່ທ່ຽງເລີຍ ມັນບໍ່ເບື່ອໜ່າຍເດ້. ເມື່ອບໍ່ເບື່ອໜ່າຍນີ້ ມັນກໍເປັນເຫດໃຫ້ທຸກ ແມ່ນບໍ່? ມັນຕ້ອງຕິດຢູ່ກັບທຸກນີ້. ຄັນເບື່ອໜ່າຍແລ້ວ ໂອ້ຍ ມັນບໍ່ທ່ຽງຈັກຢ່າງເດ້. ມີແມ່ກໍຕ້ອງ ແມ່ຕ້ອງຕາຍຈາກເດ້. ມີພໍ່ ພໍ່ຕ້ອງຕາຍຈາກ. ມີລູກມີເຕົ້າ ລູກເຕົ້າຕ້ອງຕາຍຈາກ. ມີສາມີ ມີພັນລະຍາ ມັນຕ້ອງຕາຍຈາກກັນໝົດເດ້ນີ້. ມີຊັບສົມບັດທຸກຢ່າງ ຂ້ອຍຕ້ອງສະຫຼະຖິ້ມໝົດເດ້. ໂລກໄພໄຂ້ເຈັບມັນກໍຕ້ອງມີເດ້ນີ້. ຂ້ອຍບໍ່ຢາກເຫັນ ບໍ່ຢາກຟັງ ບໍ່ຢາກພໍ້ສິ່ງນີ້ ຂ້ອຍບໍ່ມັກ ແຕ່ມັນຕ້ອງມັກ. ສິ່ງໃດທີ່ຂ້ອຍມັກ ຂ້ອຍຫວງ ຂ້ອຍເຫັນ ຂ້ອຍຕ້ອງເສຍມັນໝົດ. ແລ້ວຂ້ອຍຕ້ອງຜິດຫວັງຊ້ຳຊອກອີກຫຼາຍຢ່າງຫຼາຍປະການເລີຍ. ເຫັນເນາະ ເຫັນຄວາມຈິງແລ້ວ ແລ້ວຂ້ອຍຊິເອົາເຮັດຫຍັງລະບັດນີ້? ເອົາເຮັດຫຍັງ? ຄັນມື້ໜຶ່ງເຈົ້ານຶກໄດ້ເທື່ອໜຶ່ງ ເຈົ້າກໍເກີດຄວາມເບື່ອໜ່າຍສ່ຳຫັ້ນ. ຄັນມື້ໜຶ່ງເຈົ້ານຶກໄດ້ 10 ຮອບ 20 ຮອບ 100 ຮອບ 1000 ຮອບ ລອງຄິດເບິ່ງວ່າມັນຈະປູກຝັງຄວາມເບື່ອໜ່າຍໄວ້ໃນໃຈເຮົາສ່ຳໃດ ແລ້ວມັນຈະຢາກອອກຈາກທຸກສ່ຳໃດ. ແລະມັນເປັນມະຫາກຸສົນອີກເດ້. ເຫັນບອກວ່າພະພຸດທະເຈົ້າຕັດໄວ້ໃນເວລາມະສູດ ເວລາມະພາມໃຫ້ທອງຄຳ 84,000 ຖາດ, ເງິນ 84,000 ຖາດ, ເອົາຖາດທອງສຳລິດມາໃສ່ເງິນອີກ 84,000, ຊ້າງ 84,000, ງົວນົມ 84,000, ລົດ 84,000 ຄັນ, ບັນລັງ 84,000, ທາດຮັບໃຊ້ 84,000, ຜ້າ 84,000 ໂກດ, ອາຫານຫຼັ່ງໄຫຼໄປປານສາຍນ້ຳ. ບໍ່ທໍ່ໃຫ້ທານກັບໂສດາບັນຜູ້ດຽວ. ໃຫ້ໂສດາບັນເປັນຮ້ອຍກໍບໍ່ທໍ່ສະກະທາຄາມີຜູ້ດຽວ, ສະກະທາຄາມີເປັນຮ້ອຍກໍບໍ່ທໍ່ອະນາຄາມີຜູ້ດຽວ, ອະນາຄາມີເປັນຮ້ອຍກໍບໍ່ທໍ່ອະລະຫັນຜູ້ດຽວ, ອະລະຫັນເປັນຮ້ອຍກໍຍັງບໍ່ທໍ່ພະປັດເຈກ, ພະປັດເຈກເປັນຮ້ອຍກໍບໍ່ທໍ່ພະພຸດທະເຈົ້າ, ພະພຸດທະເຈົ້າກໍບໍ່ທໍ່ພະສົງທີ່ມີພະພຸດທະເຈົ້າເປັນປະມຸກ. ໃຫ້ກັບພະສົງມີພະພຸດທະເຈົ້າເປັນປະມຸກມາບໍລິໂພກ ກໍບໍ່ທໍ່ສ້າງເສນາສະນະແກ່ສົງຜູ້ມາຈາກທິດທັງສີ່. ເຮັດເສນາສະນະໃຫ້ສົງຜູ້ມາຈາກທິດທັງສີ່ ຖືວ່າຍອດຂອງບຸນ ແລະ ເປັນປະເພດອາມິດນີ້ນະ ບໍ່ທໍ່ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ. ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ກໍຍັງບໍ່ທໍ່ຮັກສາສິນຫ້າໄດ້ພ້ອມ. ເຈົ້າເຖິງພະພຸດ ພະທຳ ພະສົງແລ້ວ ຮັກສາສິນໄດ້ພ້ອມ ປະເສີດກ່ອນ. ແຕ່ເຫຼົ່ານີ້ກໍຍັງບໍ່ທໍ່ການແຜ່ເມດຕາຈິດ. ຂັ້ນฌານເດ້ ຕ້ອງຂັ້ນฌານເດ້. ຫາກເປັນຂັ້ນฌານ ແມ້ພຽງຊ່ວງເວລາບີບນົມງົວບາດໜຶ່ງເດ້ ອານິສົງຫຼາຍກວ່າ. ແຕ່ເຖິງຈັ່ງຊັ້ນກໍຕາມ ພະພຸດທະເຈົ້າບອກວ່າ ເວົ້າມາທັງໝົດນີ້ນະ ເພິ່ນວ່າ ຕັ້ງແຕ່ເວລາມະພາມໃຫ້ທອງຄຳ 84,000 ຕາດເປັນຕົ້ນມາ ທັງໝົດນີ້ ຍັງບໍ່ທໍ່ການຈະເລີນອະນິດຈະສັນຍາ ແມ້ພຽງເຊ້ຍເວລາດີດນິ້ວມືບາດໜຶ່ງ. ນີ້ນະ ສ່ຳດີດນິ້ວມືອອກບາດໜຶ່ງນີ້ ແຄ່ພິຈາລະນາວ່າທຸກຢ່າງບໍ່ທ່ຽງ ສ່ຳນີ້ ອານິສົງຫຼາຍກວ່າທັງໝົດ. ເອົາຈັ່ງໃດດີບາດນີ້? ພໍ່ວົງນີ້ໃຫ້ທານເລື້ອຍໆ ເລື້ອຍໆ ເລື້ອຍໆ ແມ້ແຕ່ມາຈະເລີນອະນິດຈະສັນຍາຢູ່ບໍ່ຮອດ 5 ນາທີ ອານິສົງຫຼາຍກວ່າພໍ່ວົງອີກ. ສົມມຸດວ່າ ເຮົາຄວນເຮັດຈັ່ງໃດດີບາດນີ້? ໃຫ້ກໍເອົາໄດ້ແມ້ ບຸນຊັ້ນສູງນີ້ກໍໄດ້ເນາະ ແມ່ນບໍ່? ທານກະເຮັດເນືອງໆດີຢູ່ແລ້ວ ເພາະທານເປັນເຫດໃຫ້ລ່ຳລວຍນະ ພາວະນາເປັນເຫດໃຫ້ມີປັນຍາ. ແຕ່ຄວາມລ່ຳລວຍມັນບໍ່ພົ້ນທຸກ ປັນຍາທີ່ມັນພົ້ນທຸກ ມັນເອົາພາອອກຈາກທຸກ ເພິ່ນຈຶ່ງເອີ້ນວ່າກຸສົນທີ່ປະເສີດກ່ອນ. ເມື່ອເຮົາຮູ້ແບບນີ້ແລ້ວ ເຮົາກໍຕ້ອງເຮັດໄດ້ກ່ອນເນາະ. ເອົ້າ ກ່ອນນອນຈັກມື້ນີ້ ຂ້ອຍຈະພິຈາລະນາກ່ອນນາວ່າ ໂອ້ ທຸກສິ່ງທຸກຢ່າງຂ້ອຍຕ້ອງປະຖິ້ມໝົດເດ້. ຫຼຽວເບິ່ງເມຍ ໂອ້ ຂ້ອຍກໍຕ້ອງຖິ້ມລາວເນາະ ລາວບໍ່ໄປກ່ອນຂ້ອຍ ຂ້ອຍກໍໄປກ່ອນລາວເນາະ. ເຮືອນຊານລານແປ້ນ ຫຼຽວເບິ່ງຄືເບິ່ງຂ້າງ ຫຼຽວເບິ່ງຝາ ໂອ້ຍ ດຽວມັນກໍເປັນຂອງຄົນອື່ນເນາະ ດຽວມັນກໍເປັນຂອງຄົນອື່ນ ຫຼືວ່າຂ້ອຍຕ້ອງຈາກມັນໄປເນາະ. ຫຼຽວເບິ່ງລົດເບິ່ງລາງ ນຶກເຖິງຜູ້ນີ້ຜູ້ນັ້ນ ໂອ້ຍ ຂ້ອຍຕ້ອງຈາກເຂົາໄປເບິດເດ້ນີ້ ບໍ່ມີອີ່ຫຍັງທ່ຽງເດ້ນີ້. ແມ້ແຕ່ຈິດໃຈຂອງຂ້ອຍນີ້ນະ ເກີດຂຶ້ນແລ້ວກໍດັບໄປ ເກີດຂຶ້ນແລ້ວກໍດັບໄປ ເລື່ອງນີ້ ຮູ້ເລື່ອງນີ້ ລືມເລື່ອງໃໝ່ ຮູ້ເລື່ອງນີ້ ລືມເລື່ອງໃໝ່ໄປເລື້ອຍ ແບບນີ້ເບິ່ງແມ ມັນບໍ່ເຄີຍທ່ຽງເລີຍ. ປັນຍາມັນເກີດຂຶ້ນບາດນີ້ ສັ່ງສົມປັນຍາ ສັ່ງສົມປັນຍາ. ຄັນບໍ່ໄດ້ຫຼາຍ ເຮົາກໍຕ້ອງໄດ້ໜ້ອຍໜຶ່ງແຕ່ລະມື້ນະ ເພາະມັນເປັນກຸສົນຊັ້ນເລີດເດ້ ມັນເປັນເຫດໃຫ້ເຮົາເລີກຍຶດຕິດບາດນີ້. ຖາມວ່າເຮົາທຸກຍ້ອນຫຍັງຊຸມື້ນີ້? ຍຶດຕິດ. ແຫວນຜູ້ໃດອັນຢູ່ໃນນິ້ວມືຫັ້ນນະ? ແຫວນຂ້ານ້ອຍນີ້ແຫຼະ. ຄັນແຫວນຄົນອື່ນ ແຫວນຄົນອື່ນເສຍຫາຍເດ້ ເຊີຍໆ. ແຫວນຂ້ອຍເດ້ບາດນີ້ ໂອ້ ທຸກແລ້ວບາດນີ້ ນີ້ ອັນນີ້ແຫຼະມັນເປັນເຫດແຫ່ງທຸກ. ຍ້ອນຫຍັງເຮົາຈຶ່ງທຸກແບບນີ້? ເຮົາບໍ່ໄດ້ພິຈາລະນາວ່າບໍ່ທ່ຽງ. ເມື່ອເຈົ້າບໍ່ເຫັນມັນວ່າບໍ່ທ່ຽງ ມັນກໍຍັງເຫັນວ່າເປັນອັດຕາບາດນີ້ ມັນເຫັນເປັນອັດຕາຢູ່ ມັນກໍທຸກ. ແຕ່ຫາກເຈົ້າເຫັນວ່າບໍ່ທ່ຽງ ເຫັນວ່າມັນເປັນທຸກ ແລ້ວຄວາມເປັນອັດຕາມັນຈະຄ່ອຍເລື່ອນໄປ ເລື່ອນໄປ. ເມື່ອຄວາມເປັນອັດຕາຕົວຕົນມັນບໍ່ມີຢູ່ນີ້ ມັນເຊົາທຸກໂລດ. ເຂົາດ່າປຶບ ຄັນມັນບໍ່ເຫັນວ່າເປັນເຮົາ ເປັນເຮົານີ້ ແລ້ວມັນຈະທຸກອີ່ຫຍັງ ແມ່ນບໍ່? ຄັນວ່າດ່າເຮົາ ໂອ້ ມີເຮົາຂຶ້ນມາ ເອົາແລ້ວເດ້ບາດນີ້ ເບິ່ງ ມັນແມ່ນໃຜ ຈັ່ງຊີ້ວ່າເດ້ບາດນີ້ເນາະ. ລູກຜູ້ໃດ ມັນສາວໄປຫາພໍ່ຫາແມ່ເຂົາພຸ້ນນະບາດນີ້ ຕະກູນນາມສະກຸນຫຍັງພຸ້ນນະ ມັນສາວໄປຫັ້ນນະ ເບິ່ງດູນີ້. ຄັນວ່າມີຕົວມີຕົນຂຶ້ນມາ ຕ້ອງຂ້າບໍ? ຕ້ອງບຽດບຽນບໍ? ຕ້ອງເຮັດໃຫ້ພິນາດບໍ? ຕ້ອງເຮັດໃຫ້ອັບອາຍບໍ? ມັນຄິດຂຶ້ນມາລະ ທຸກບໍ່? ຂົນຂວາຍກ່ອນບາດນີ້ ຕ້ອງຫາປືນຜາໜ້າໄມ້ບໍ? ຕ້ອງໄປລວບລວມກຳລັງພົນບໍ? ຕ້ອງເຂົ້າຫາຜູ້ໃຫຍ່ໄມ້ເຕບໍ? ຕ້ອງເຮັດແນວໃດ ເພື່ອໄປກຳຈັດຜູ້ເວົ້າໃຫ້ຂ້ອຍນີ້ນະ ນີ້. ເບິ່ງດູນີ້ ມັນສັ່ງສົມກຳຊົ່ວໃນໃຈເຮົາເທົ່າໃດນີ້ ອັດຕາຕົວຕົນນີ້ມັນເຜັດ ມັນມີຜົນອັນເຜັດຮ້ອນຂະໜາດໃດ? ມະຫາສານເລີຍເນາະ ມະຫາສານເລີຍເນາະ. ພະພຸດທະເຈົ້າຈຶ່ງບອກວ່າ ໃຫ້ພິຈາລະນາເຫັນຄວາມບໍ່ທ່ຽງ ເມື່ອເຫັນຄວາມບໍ່ທ່ຽງແລ້ວ ມັນຈະເຫັນທຸກສິ່ງທຸກຢ່າງເປັນພຽງທຸກ ເກີດຂຶ້ນດັບໄປ ເກີດຂຶ້ນດັບໄປ ແລະ ມັນຈະເຫັນວ່າມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ເປັນພຽງຮ່າງກາຍ ແລະ ຈິດໃຈທີ່ມັນອາໄສກັນແລະກັນເກີດຂຶ້ນ ເກີດແລ້ວກໍແຕກດັບ ເກີດແລ້ວກໍແຕກດັບຂອງມັນຢູ່ແບບນີ້ ບັງຄັບບັນຊາບໍ່ໄດ້. ດ່າກໍດ່າ ດ່າກໍເໝືອນກັບລົມພັດຕົ້ນໄມ້ນີ້ນະ ແລ້ວຕົ້ນໄມ້ມັນຊິເດືອດຊິຮ້ອນອີ່ຫຍັງ ແມ່ນບໍ່? ແຕ່ຕອນເຮົາ ຕອນນີ້ເຮົາບໍ່ແມ່ນຕົວນີ້ ມັນກໍເລີຍຕ້ອງທຸກໄປ. ຍ້ອນຫຍັງ? ຍ້ອນເຮົາບໍ່ຄ່ອຍພິຈາລະນາ. ເພິ່ນກໍເລີຍເວົ້າໄວ້ ພະພຸດທະເຈົ້າກໍເລີຍບອກວ່າ ອະນິດຈະສັນຍາມີອານິສົງຫຼາຍ ແຕ່ວ່າເຮັດຍາກ. ຄວາມຈິງແລ້ວມັນເຮັດງ່າຍໆ ຈັ່ງໃດ ແຕ່ມັນເຮັດຍາກ. ເປັນຫຍັງຈັ່ງຍາກ? ແມ່ໝີເວົ້າມື້ກີ້ນີ້ ຄວາມດີອັນຄົນດີເຮັດງ່າຍ ຄົນພານເຮັດໄດ້ຍາກ. ຄົນພານເຮັດໄດ້ຍາກ. ອັນຄວາມຊົ່ວນີ້ແຫຼະບັດນີ້ ຄົນພານເຮັດໄດ້ງ່າຍ ຄົນດີພະອະລິຍະທັງຫຼາຍເຮັດບໍ່ໄດ້. ພະພຸດທະເຈົ້າເລີຍບອກວ່າ ສຸກະລານິ ອະສາທູນິ ອັດຕະໂນ ອະຫິຕານິຈະ ຍັງເວຫິຕັນຈະ ສາທຸນຈະ ຕັງເວປະລະມະທຸກກະລັງ. ອະສາທຸນິ ແປວ່າຄວາມຊົ່ວທັງຫຼາຍ, ສາທຸ ແປວ່າຄວາມດີ, ອະສາທຸ ຄືຄວາມຊົ່ວ. ອັດຕະໂນ ອະຫິຕານິ ບໍ່ເປັນປະໂຫຍດເກື້ອກູນແກ່ຕົນເອງເລີຍ. ສຸກະລານິ ຄົນເຮົາເຮັດໄດ້ງ່າຍ. ສະແດງວ່າຄົນປະເພດໃດເຮັດຄວາມບໍ່ດີໄດ້ງ່າຍນີ້? ຄົນພານ ຄົນບໍ່ດີ. ເຫັນບໍ່? ຍັງເວຫິຕັນຈະ ສາທຸນຈະ ສິ່ງໃດເປັນປະໂຫຍດເກື້ອກູນນຳ ເປັນຄວາມດີນຳ ຕັງເວປະລະມະທຸກກະລັງ ສິ່ງນັ້ນບຸກຄົນເຮັດໄດ້ຍາກທີ່ສຸດ. ປະລະມະ ປະລະມະ ແປວ່າຢ່າງຍິ່ງເລີຍ, ທຸກກະລັງ ເຮັດບໍ່ໄດ້ ຄືເຮັດໄດ້ຍາກຢ່າງຍິ່ງ. ເຮົາຮູ້ໝົດແຫຼະວ່າສີນດີ ສະມາທິດີ ປັນຍາດີ ເຮົາຮູ້ໝົດ ແມ່ນບໍ່? ເມດຕາດີບໍ່? ອະນິດຈະສັນຍາດີບໍ່? ເອົາ ຄືບໍ່ເຮັດຊັ້ນນະ? ເຮັດໄດ້ຍາກ. ເປັນຫຍັງມັນເຮັດໄດ້ຍາກ? ຍ້ອນມັນມີປະໂຫຍດ ມັນເກື້ອກູນ. ອັນໃດມີປະໂຫຍດເກື້ອກູນ ເຮົາເຮັດຍາກ ດຽວນີ້ເຮົາເຮັດຍາກ. ທຳມະຊາດຂອງປຸຖຸຊົນຜູ້ມີກິເລດນະ ມັນໄຫຼໄປຫາແຕ່ສິ່ງທີ່ບໍ່ດີ. ມັນໄຫຼໄປຕາມສິ່ງທີ່ບໍ່ດີ ມັນກໍເລີຍເຮັດສິ່ງທີ່ບໍ່ດີງ່າຍໆ. ອັນໃດເປັນຄຸນງາມຄວາມດີ ມັນກໍເລີຍເຮັດຍາກຂຶ້ນນະ. ເຖິງເຮົາຮູ້ແລ້ວກໍຕາມ. ເອົາ ເມື່ອເຮົາຮູ້ແບບນີ້ແລ້ວນີ້ ເຮົາຈະເປັນເຮັດແບບໃດພວກເຮົາ? ມັນບໍ່ໄດ້ຕະຫຼອດກະຢ່າ. ໃຫ້ຝຶກເຮັດມື້ລະໜ້ອຍ ມື້ລະໜ້ອຍ ມື້ລະໜ້ອຍ. ທຸກຢ່າງມັນເລີ່ມຈາກໜຶ່ງສະເໝີ ແມ່ນບໍ່? ມັນເລີ່ມຈາກນ້ອຍໆ ນ້ອຍໆ. ພະພຸດທະເຈົ້າບອກຈັ່ງຊີ້ເດ້. ພະອົງບອກວ່າ ມາວະມັນເຍທະປຸນຍັດສະ ນະມັດຕັງອາຄະມິດສະຕິ ອຸທະພິນທຸນິປາເຕນະ ອຸທະກຸມໂພປິປູລະຕິ ປູລະຕິທີໂລປຸນຍັດສະ ໂຖກັງ ໂຖກຳປິອາຈິນັງ. ບຸກຄົນບໍ່ຄວນດູໝິ່ນເດີ ວ່າບຸນມີປະມານນ້ອຍ ມັນຈະບໍ່ສົ່ງຜົນມາເຖິງຕົນເອງຫັ້ນນະ. ເໝືອນພາຊະນະໝໍ້ທີ່ເຂົາເປີດປາກເອົາໄວ້, ນ້ຳຢາດລົງມາເທື່ອລະຢາດ ເທື່ອລະຢາດ ເທື່ອລະຢາດ, ໝໍ້ນ້ຳນັ້ນຍັງເຕັມໄດ້ ສັນໃດ. ທີໂລປຸນຍັດສະ ໂຖກັງ ໂຖກຳປິອາຈິນັງ. ບັນດິດນັກປາດຜູ້ສັ່ງສົມບຸນຢູ່ເທື່ອລະໜ້ອຍ ເທື່ອລະໜ້ອຍ ກໍເຕັມດ້ວຍບຸນເຊັ່ນນັ້ນຄືກັນ. ຢ່າປະໝາດໄດ໋ ວ່າເຮົາເຮັດອະນິດຈະສັນຍາມື້ລະໜ້ອຍ ມື້ລະໜ້ອຍຫັ້ນນະ ຫຼືກຸສົນຢ່າງໃດຢ່າງໜຶ່ງມື້ລະໜ້ອຍ ມື້ລະໜ້ອຍ ມັນຈະບໍ່ມີຜົນ ບໍ່ແມ່ນເດ້. ມັນຈະມີຜົນຂອງມັນເດ້. ຄັນເຮົາຮູ້ວິໄນກໍຕ້ອງເຮັດເນາະ. ເອົາ ກໍຈະຝາກຄາຖານີ້ນະ ຄາຖາດີເລື່ອງນີ້ເນາະ. ເຂົາເອົາໄປຕົວະພໍ່ອອກແມ່ອອກວ່າເປັນຄາຖາ ຄາຖາຫົວໃຈເສດຖີ ຫົວໃຈອີ່ຫຍັງກໍວ່າໄປແຫຼະ. ໄປຂຽນໃສ່ລົດໃຫ້ພໍ່ວົງ ປ້າ ພໍ່ວົງດີໃຈຢ່າງໃຫຍ່ເລີຍ ຈະພະກະສະ ເພິ່ນວ່າ. ເພິ່ນຂຽນໃສ່ອັນລົດ ເພິ່ນເປັນໂຕທຳໂຕຂອມຈ້ະ. ເຈີມໃສ່ລົດ. ຄວາມຈິງເພິ່ນຢາກເຕືອນເຮົາ ຈະ ມາຈາກ ຈະຊະທຸດສະນະສັງສັກຂັງ ຢ່າຄົບຄົນຊົ່ວ. ພະ ພະຊະສາທຸສະມາຄະມັງ ຈົ່ງຄົບຄົນດີ. ກະ ກະລະປຸນຍະມະໂຫລະຕັງ ຈົ່ງເຮັດບຸນຕະຫຼອດເວັນແລະຄືນ. ສະ ສະລະນິຈຈະມະນິຈຈະຕັງ ຈົ່ງລະລຶກເຖິງ ວ່າທຸກສິ່ງທຸກຢ່າງບໍ່ທ່ຽງເປັນປະຈຳ. ນີ້ ໄອ້ຫົວໃຈ ໄອ້ໄປຂຽນໃສ່ລົດເຮົານີ້ນະ ດຽວນີ້ນະ ຄົນລະເລື່ອງເລີຍນະ ດຽວນີ້. ແຕ່ພວກເຮົານັ້ນລຸ່ມຫຼົງຢູ່ນີ້ ວ່າມັນເປັນຂອງຂລັງຂອງດີນີ້ນະ. ຂ້ານ້ອຍກໍເອົາແຕ່ຍັງນ້ອຍພຸ້ນແຫຼະ ເລົ່າ ນະ ເຫັນບໍ່? ເຮົາວ່າແມ່ນຄາຖາດີນີ້ນະ ເອົາແຕ່ຍັງນ້ອຍ ແຕ່ຄວາມຈິງແລ້ວ ບໍ່ຢ້ານຜີຍ້ອນເນາະ ຕົວຫຍໍ້ຂອງຄວາມໝາຍຂອງຄຳເວົ້າທີ່ນັກປາດບັນດິດເພິ່ນຢາກໃຫ້ເຮົາເຮັດຕາມເພິ່ນ ແລະ ເປັນເຫດແຫ່ງຄວາມຈະເລີນນັ້ນເນາະ. ເອົາລະ ມື້ນີ້ກໍຄົງຈະໃຫ້ຄາຖາສີ່ໂຕນີ້ແຫຼະເດີ ແຕ່ວ່າໄປຂຽນໃສ່ລົດກໍບໍ່ຜິດຫຍັງດອກເດີ ບໍ່ຜິດຫຍັງດອກ ແຕ່ວ່າເອົາມາເຕືອນຕົວເອງເດ້ ເອົາມາເຕືອນຕົວເອງວ່າ ຂ້ອຍຈະບໍ່ຄົບຄົນຊົ່ວ ຂ້ອຍຈະຄົບແຕ່ຄົນດີ ຂ້ອຍຈະເຮັດບຸນເນືອງໆ ແລະ ຂ້ອຍຈະໝັ່ນພິຈາລະນາວ່າທຸກສິ່ງທຸກຢ່າງບໍ່ທ່ຽງນະ ເນາະ. ກໍຄົງຈະເວົ້າທຳມະສ່ຳນີ້ ມີຄຳຖາມ ມີຫຍັງຊິຖາມບໍ່ ຫຼືຈັ່ງໃດ? ມີບໍ່? ພໍໄດ້ແລ້ວຄາຖາສີ່ຂໍ້ນະ ພໍໄດ້ແຕ່ຍັງນ້ອຍຄົນເລົ່າ ໂຍ ເພາະວ່າຄາຖາຫົວໃຈ ກໍດີໃຈວ່າຕົວເອງໄດ້ຂອງດີຫັ້ນແຫຼະ ຂອງຂລັງ ເອົາກັນແຫຼະ ເອົາໃຫ້ມັນໄດ້ໃນມື້ດຽວໂລດແຫຼະ ໄດ້ ຮູ້ວ່າເພິ່ນໃຫ້ພິຈາລະນາຄວາມເປັນຈິງ ກໍເປັນຕັ້ງນ້ອຍເຫັນບຸນຫຼາຍໆ ເພິ່ນວ່າ ເວົ້າຫຍໍ້ນະ ບໍ່ພໍຮັກສາສິນກໍມີນະ ວ່າໃຫ້ທານນະ ກໍເປັນຕັ້ງເງິນງໍ້ເລີຍນະ ວ່າຄົນກໍບໍ່ຢາກເຊື່ອໄດ້ ຄັນບໍ່ໄດ້ຍິນນະ ຄົນບໍ່ຢາກເຊື່ອເລີຍ ໂອ້ ຂ້ອຍທານມາຫຼາຍ ຄົນໄປເປັນຄັນລົດຄັນລົດ ແຕ່ວ່າສິນມັນໄດ້ອານິສົງຫຼາຍກ່ອນແມ່ນບໍ່? ສິນມັນໄດ້ອານິສົງຫຼາຍ ບໍ່ໄດ້ເສຍເງິນຈັກກີບ ບໍ່ໄດ້ເສຍເງິນຈັກກີບນະ. ເຮົາຕ້ອງເຂົ້າໃຈໄວ້ນີ້ວ່າອານິສົງຂອງແຕ່ລະຂໍ້ມັນຕ່າງກັນ. ອານິສົງຂອງທານນີ້ນະ ມັນເປັນເຫດໃຫ້ມີສິ່ງທີ່ໄດ້ໃຊ້ສອຍ, ແຕ່ອານິສົງຂອງສິນມັນພາໄປສຸຄະຕິ. ເອົາ ສົມມຸດວ່າໃຫ້ພວກເຮົາໄປເປັນແມວ ໄດ້ຂີ່ລົດເບັນ ມີເຄື່ອງບິນເຈັດໃຫ້ຂີ່ ມີອາຫານດີໆກິນ ນອນຫ້ອງແອ ມີແວ່ນຕາແບຣນເນມໃຫ້ພ້ອມ ເອົາບໍ່ລະ? ເອົາບໍ່ລະ? ນີ້ ເພິ່ນຈຶ່ງບອກວ່າສິນມີອານິສົງຫຼາຍກ່ອນ ເພາະສິນຮັບຮອງສຸຄະຕິ. ສິນຮັບຮອງສຸຄະຕິ, ທານນີ້ຍັງບໍ່ຮັບຮອງສຸຄະຕິ. ແມ່ນຢູ່ດອກ ພະສູດບາງສູດ ພະພຸດທະເຈົ້າບອກວ່າ ບຸກຄົນໃຫ້ທານແລ້ວ ມີຄວາມປາດຖະໜາວ່າ ຂໍຂ້ອຍຈົ່ງໄປເປັນເທວະດາຊັ້ນນັ້ນເຖີດ. ເຂົາຕັ້ງຈິດນັ້ນ ອະທິຖານຈິດນັ້ນ ຈະເລີນຈິດນັ້ນ ຍ່ອມເຂົ້າເຖິງຄວາມເປັນເຊັ່ນນັ້ນ. ພະພຸດທະເຈົ້າກໍບອກວ່າ ແຕ່ເຮົາກ່າວວ່າເປັນຂອງຜູ້ມີສິນ ບໍ່ແມ່ນຂອງຄົນທຸສິນ. ແມ່ນ. ແຕ່ຕອນໃດທີ່ພະພຸດທະເຈົ້າສະແດງວ່າໃຫ້ທານແລ້ວໄປສະຫວັນ ໃຫ້ທານແລ້ວໄປສະຫວັນ ຂ້ອຍຮູ້ວ່າເພິ່ນຢາກສັນລະເສີນທານ, ແຕ່ໂຕຮັບຮອງສະຫວັນຄືສິນ. ເພິ່ນກໍເລີຍມັກມາສະຫຼຸບຄາຖາ ການສະຫຼຸບຕອນມ້ວນສິນເນາະ, ສີເລນະສຸຄະຕິງຍັນຕິ. ສິນເດີເປັນເຫດໃຫ້ເຂົ້າເຖິງສຸຄະຕິ. ສີເລນະໂພຄະສຳປະທາ, ສິນເປັນທາງມາແຫ່ງໂພຄະ. ສີເລນະນິບພຸຕິງຍັນຕິ, ສິນເປັນເຫດແຫ່ງການບັນລຸເຖິງພະນິບພານ. ຕັດສະມາສີລັງວິໂສທະເຍ, ເພາະເຫດນັ້ນບຸກຄົນຄວນຊຳລະສິນໃຫ້ບໍລິສຸດ. ຕົວນີ້ເພິ່ນສັນລະເສີນສິນ ບໍ່ໄດ້ສັນລະເສີນທານ. ແມ່ນໆ ເພິ່ນຢາກໃຫ້ເຫັນຄຸນຄ່າຂອງສິນວ່າ ຄົນຈະເຂົ້າເຖິງສຸຄະຕິຈາກອັນນັ້ນ. ເຄີຍເຫັນບໍ່ສັດນະລົກບັນລຸທຳ? ເຄີຍໄດ້ຍິນມາບໍ່ໃນພະໄຕປິດົກ? ມີບໍ່ສັດນະລົກບັນລຸທຳ? ສັດເດຍລະສານ ເຜດ ອະສຸລະກາຍບັນລຸທຳມີບໍ່? ບໍ່ມີ. ເຫັນບໍ່? ເຫັນບໍ່? ຜູ້ບັນລຸທຳ ບັນລຸທຳບໍ່ໄດ້ອະ. ຄັນສິນດີປຶບ ໄປເກີດໃນສຸຄະຕິ, ມະນຸດບັນລຸທຳ, ເທວະດາບັນລຸທຳ. ເຫັນບໍ່ ສຸປະພຸດທະກຸຕິ ຄົນຂີ້ເຮື້ອນ ບໍ່ມີທີ່ພັກພາອາໄສ ບໍ່ມີທີ່ເພິ່ງ, ຟັງທຳຄັ້ງແລກບັນລຸເປັນພະໂສດາບັນ. ຍ້ອນຫຍັງຈຶ່ງເປັນແບບນັ້ນ? ເອົ້າ ບໍ່ໃຫ້ທານ, ມັກດູໝິ່ນດູແຄນສະມະນະ, ບໍ່ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ ຕໍ່ສະມະນະພາມ. ກໍເກີດໃນຕະກຸນຕ່ຳ ແຕ່ວ່າໄດ້ມາຟັງທຳແລ້ວໄດ້ບັນລຸທຳ. ເປັນຫຍັງລາວບັນລຸທຳ? ລາວເປັນມະນຸດ ແມ່ນບໍ່? ບໍ່ແມ່ນສັດເດຍລະສານ. ຄັນຊັ້ນເນຍ ສິນຈຶ່ງມີຄຸນຄ່າຫຼາຍກວ່າທານຫັ້ນ. ເພິ່ນກໍເລີຍບອກວ່າ ໃຫ້ທານຍັງມີອານິສົງໜ້ອຍກວ່າການຮັກສາສິນ, ແຕ່ສິນກໍຍັງມີອານິສົງໜ້ອຍກວ່າສະມາທິ, ເພາະສະມາທິເປັນເຫດໃຫ້ໄປເກີດໃນພົມມະໂລກ. ສິນນີ້ໄປເກີດໃນສະຫວັນເດ້ ອາຍຸຫຼາຍສຸດ 9,216 ລ້ານປີ ໃນຊັ້ນປະລະນິມ ອາດຕະມາເວົ້າຟັງເມື່ອກີ້ນີ້ເນາະ. ຊັ້ນສູງສຸດແລ້ວ. ແຕ່ວ່າພົມນີ້ນະ ນັບເປັນກັບຂຶ້ນ. ກັບໜຶ່ງສ່ຳໃດລະເພິ່ນວ່າ? ມີພະໄປຖາມພະພຸດທະເຈົ້າ ກັບໜຶ່ງດົນສ່ຳໃດຂ້ານ້ອຍ? ພະພຸດທະເຈົ້າກໍບອກວ່າ ນັບບໍ່ໄດ້ດອກ ພິກຂຸເອີຍ ວ່າເທົ່ານີ້ 100 ປີ ເທົ່ານີ້ 1000 ປີ ເທົ່ານີ້ 100,000 ປີ ນັບບໍ່ໄດ້. ອຸປະມາໄດ້ບໍ່? ຍົກຕົວຢ່າງໄດ້ບໍ່? ເພິ່ນ ພະພຸດທະເຈົ້າເລີຍບອກວ່າ ເໝືອນກັບຂີ້ຫີນແທ່ງທຶບແທ່ງໜຶ່ງ ສູງ 16 ກິໂລ ກວ້າງ 16 ກິໂລ ບໍ່ມີຮູ ບໍ່ມີຊ່ອງ ບໍ່ມີໂພງເລີຍ ຕັນທຶບເລີຍ. 100 ປີມີຄົນເອົາຜ້າໄປລູບເທື່ອໜຶ່ງ ຜ່ານໄປ 100 ປີມີຄົນເອົາຜ້າໄປລູບເທື່ອໜຶ່ງ ເຮັດແບບນີ້ນະ ຈົນກວ່າຫີນທີ່ສູງ 16 ກິໂລລຽບເໝືອນໜ້າດິນ ແຕ່ກັບໜຶ່ງຍັງບໍ່ໝົດ ກັບໜຶ່ງຍັງບໍ່ໝົດ. ແຕ່ວ່າຈະເລີນສະມາທິໄປເກີດເປັນພົມແລ້ວນະ ຕ້ອງຢູ່ເປັນກັບຂຶ້ນ ດົນກວ່າ 9,000 ລ້ານປີນີ້ບໍ່? ດົນກວ່າຫຼາຍເທົ່າ ແມ່ນບໍ່? ສະມາທິຈຶ່ງມີອານິສົງຫຼາຍກວ່າສີນນັ້ນອີກ. ແຕ່ວ່າຍັງຕ້ອງແກ່ ຕ້ອງເຈັບ ຕ້ອງຕາຍ ບໍ່ພົມກັນນະ ແກ່ເຈັບຕາຍຄືເກົ່າ. ອະນິດຈະສັນຍາມີອານິສົງຫຼາຍກ່ອນ ເພາະວ່າເຫັນເບື່ອໜ່າຍ ເພິ່ນນີ້ ອອກ ເພິ່ນນີ້ອອກຈາກການເກີດ. ປັນຍາກໍເລີຍມີອານິສົງຫຼາຍກ່ອນສະມາທິອີກ ເພາະນຳອອກຈາກທຸກເນາະ. ຕ້ອງເຂົ້າໃຈແບບນີ້ເດ້. ສະແດງວ່າຫົວໃຈຂອງພະພຸດທະສາສະໜາຄືມີສິນກັບສະມາທິນີ້ເປັນຫົວໃຈໃຫຍ່. ເປັນຖານ ເອີ້ນວ່າຖານ. ໂດຍ. ໂຕສຳຄັນທີ່ສຸດຄືໂຕປັນຍາ. ໂດຍ. ໂຕປັນຍາ ໂຕສຸດຍອດ. ນັບຕັ້ງແຕ່ພະພຸດທະເຈົ້າເກີດຂຶ້ນມາແລ້ວ ອຸບັດຂຶ້ນມາໃນໂລກແລ້ວນີ້ນະ ທາງແຫ່ງປັນຍາຈຶ່ງຖືກຊີ້ ຈຶ່ງຖືກບອກ. ແຕ່ກ່ອນໜ້ານັ້ນຄົນໃຫ້ທານເປັນ ຮັກສາສິນ ຈະເລີນສະມາທິ ເຫາະເຫີນເດີນອາກາດເປັນໝົດ. ບໍ່ຈຳເປັນຕ້ອງເວົ້າດອກ ອັນເສກຕະກຸດເຂກກະບານອີ່ຫຍັງພວກເນີ້ຍ ເຫາະເຫີນເດີນອາກາດກໍໄດ້ ແຕ່ວ່າບໍ່ແມ່ນທາງອອກຈາກທຸກ. ພະພຸດທະເຈົ້າເກີດມາຊີ້ໂຕວິປັດສະນາປັນຍາໂດຍສະເພາະເລີຍ. ຕ່າງກັນແຕ່ວ່າພະອົງກໍມາເວົ້າທານໃຫ້ດີກວ່າເກົ່າ, ເວົ້າສິນໃຫ້ບໍລິບູນກວ່າເກົ່າ, ເວົ້າເລື່ອງສະມາທິໃຫ້ເກື້ອກູນແກ່ປັນຍາໃຫ້ດີກວ່າເກົ່າຫັ້ນຊື່ໆ. ແຕ່ສາມຢ່າງແລກນີ້ ທານ ສິນ ສະມາທິນີ້ ມີມາກ່ອນພະພຸດທະສາສະໜາແລ້ວ. ປັນຍາເປັນໂຕຫຼັກເລີຍ. ພົ້ນທຸກບໍ່ໄດ້ເນາະ. ພົ້ນທຸກບໍ່ໄດ້ເນາະ. ພຸດທະສາສະໜາຄືສາສະໜາຂອງຜູ້ຮູ້ ຫຼື ສາສະໜາສອນໃຫ້ຮູ້. ຮູ້ຫຍັງ? ຮູ້ຄວາມຈິງ. ຮູ້ຄວາມຈິງມັນຈະເບື່ອໜ່າຍ ຈະຢາກອອກຈາກການວຽນວ່າຍຕາຍເກີດ. ໂດຍ ບໍ່ແມ່ນເນາະ ແຕ່ວ່າເຈົ້າໜ້າພາສາທຸ ຄັນວ່າແມ່ອອກແມ່ຕົນ ຫຼືວ່າອັນນີ້ມາ ມື້ນີ້ມາທຳທານ ມື້ນີ້ທານ 10 ທານ 5 ກໍໄດ້ເປັນເທວະດາຊັ້ນຍ່ອນໆ. ເອົາຢູ່ຊັ້ນຍ່ອນໆນີ້ເລີຍ ໃຜກໍຢາກໄປເປັນຢູ່ຊັ້ນຍ່ອນໆໝົດຫັ້ນແຫຼະ. ຄຳວ່າຊັ້ນຍ່ອນໆນີ້ແມ່ນຫຍັງ? ມັນຮູ້ຈັກທີ່ສັງເປັນທີ່ສັງຢູ່ຊັ້ນຍ່ອນໆຢູ່. ບາດນີ້ເອົາ ຄັນວ່າໄດ້ທານ 10 ທານ 5 ເປັນເທວະດາຊັ້ນຍ່ອນໆ ແບບວ່າ ຄັນວ່າທານຫຼາຍຂຶ້ນກວ່ານັ້ນ ກໍຫຍັບຂຶ້ນໄປອີກ ທານຫຼາຍກວ່ານັ້ນ ຫຍັບຂຶ້ນໄປອີກ. ບາດນີ້ຢູ່ ອອກຕົນຍາດໂຍມກໍຢາກໄດ້ທານໂລດ ມັນຈະໄດ້ສະບາຍບາດນີ້. ຕ້ອງເຂົ້າໃຈແບບນີ້ ທີ່ເພິ່ນເວົ້ານັ້ນກໍຄື ທານຂອງຜູ້ມີສິນຈະໄປສະຫວັນ. ໂດຍ. ບໍ່ມີສິນກະເຖິງໃຫ້ທານຫຼາຍປານໃດກໍຍັງໄປບໍ່ໄດ້. ເຫັນພະນາງມັນລິກາ ມະເຫສີຂອງພະເຈົ້າປະເສນທິໂກສົນ ທານໃນໂລກນີ້ນີ້ມີທານຄັ້ງດຽວທີ່ບໍ່ມີຜູ້ໃດເຮັດໄດ້. ພະນາງມັນລິກາເຮັດ ເອີ້ນວ່າອະສະທິສະທານ. ແຕ່ວ່າສຸດທ້າຍຕົກນະລົກ ເບິ່ງແມ່ນາງອັນນີ້ ບໍ່ລອດນະລົກ ບໍ່ລອດນະລົກ ບໍ່ເປັນໂສດາບັນເທື່ອ. ທານເຫຼົ່າພະອະລະຫັນ ພະພຸດທະເຈົ້ານະ ພະອະລະຫັນ 500 ອົງໄປຮັບທານລາວນະ. ໂດຍ. ພະພຸດທະເຈົ້າພ້ອມ ເບິ່ງດູຫັ້ນນະ ສະຫຼະຊັບສົມບັດໄປຕັ້ງຫຼາຍໂກດ ສຸດທ້າຍຕົກນະລົກ. ເປັນຫຍັງຕົກນະລົກອະ? ໃຈເສຍຫາຍຕອນໃກ້ຕາຍ. ລາວໄປນຶກເຖິງຕອນລາວຄິດບໍ່ດີ ໄປຕົວະພະສະຫວາມີລາວຕອນໜຶ່ງ ໃຈເສົ້າໝອງກໍເລີຍໄປຕົກນະລົກ. ແຕ່ໄຄແຕ່ວ່າຕົກ 7 ມື້ ມື້ທີ 8 ກໍພົ້ນຈາກນະລົກໄປ. 7 ມື້ໃນມະນຸດບໍ່ ພະອາຈານ? 7 ມື້ມະນຸດ ອັນນີ້ຄັນ 7 ມື້ທາງພຸ້ນກໍໂອ້ ອີກແລ້ວ ອັນນັ້ນກໍໄດ້ ຫຼາຍລ້ານ ບໍ່ແມ່ນຫຼາຍຮ້ອຍ. ມັນອື່ນກັນຫຼາຍເນາະ. ເພາະວ່າມີຄັ້ງໜຶ່ງ ຜົວຂອງນາງໄປກາບທູນອົງພະພຸດທະເຈົ້າວ່າ ຕອນນີ້ພະນາງດັບຂັນໄປແລ້ວ ໄດ້ຂຶ້ນສະຫວັນແລ້ວບໍ່? ພະພຸດທະເຈົ້າກໍຍັງບໍ່ຕອບວ່າ ໂອ້ຍ ແມ່ນໆ ບໍ່ທັນໄດ້ ເຮັດໃຫ້ລາວລືມ ບໍ່ຕອບລາວ. ຄັນວ່າພະພຸດທະເຈົ້າເຈົ້າຕອບວ່າ ໂອ້ຍ ພະນາງມາລິກາໄປນະລົກເດ້ ພະເຈົ້າປະເສນທີ່ໂກສົນຈະເລີກສັດທາໃນສາສະໜາເລີຍ. ຜູ້ເຮັດບຸນດີກວ່ານາງນີ້ບໍ່ມີແລ້ວ ແລະຍັງໄປນະລົກອີກ ແລ້ວໃຜຈະໄປສະຫວັນໄດ້ຊີ້ນະ? ພວກເຂົາເຈົ້າກໍບໍ່ມີຜູ້ໃດເຮັດບຸນເລີຍ. ພະເຈົ້າກໍເຮັດໃຫ້ລາວລືມໄປກ່ອນ ໄປເວົ້າເລື່ອງອື່ນກັບລາວໄປຊີ້ນະ. ຈົນເລີຍ 7 ມື້ໄປແລ້ວ ເອົ້າ ນາງພົ້ນຈາກນະລົກໄປສະຫວັນແລ້ວ ລາວຈັ່ງຄ່ອຍໄດ້ສະຕິມາ ເອີ ລາວຊິຖາມເລື່ອງເມຍເດ້ນີ້ ມາ 7 ມື້ແລ້ວນີ້ ມາຖາມກັນ ນາງໄປໃສ? ໂອ້ ໄປສະຫວັນຊັ້ນດາວະດຶງຊັ້ນດຸສິດໄປແລ້ວເດີ. ເອີ ລາວກໍດີໃຈໄປ ກໍສົມຄວນແລ້ວຂະນ້ອຍທີ່ນາງໄດ້ໄປແບບນັ້ນ ເພາະວ່າເຮັດບຸນດີກວ່ານາງນີ້ບໍ່ມີໃນເມືອງອັນນີ້ນີ້ນະ. ກໍແບບນັ້ນແຫຼະເນາະ. ພາດຮັກສາສິນຄັ້ງດຽວເນາະ. ແລ້ວກໍໃຫ້ເຮົາຄິດແບບນີ້ວ່າ ບໍ່ແມ່ນວ່າໃຫ້ເງິນຫຼາຍ ໃຫ້ຊັບຫຼາຍ ຈັ່ງຄ່ອຍເອີ້ນວ່າບຸນຫຼາຍ ຍັງບໍ່ແມ່ນ. ໄອ້ໃຫ້ທານກໍໄດ້ເນາະ ທານຈະມີອານິສົງຫຼາຍນີ້ນະ ມັນຕ້ອງປະກອບດ້ວຍສາມຢ່າງ. ໜຶ່ງ ກໍຄືຂອງທານບໍລິສຸດ, ສອງ ໂຕຜູ້ໃຫ້ມີສິນ, ສາມ ຜູ້ຮັບມີສິນ ຄືຜູ້ບໍລິສຸດ. ມັນຕ້ອງປະກອບກັນສາມ ມັນຕ້ອງປະກອບເດ້ ບໍ່ຄືຢ່າງອື່ນເດ້. ຜູ້ໃຫ້ມີສິນ ຜູ້ຮັບບໍ່ມີສິນ ອານິສົງກໍໜ້ອຍລົງ ໜ້ອຍເນາະ ອານິສົງກໍໜ້ອຍລົງ ໄດ້ບຸນແຕ່ໜ້ອຍ. ຮູ້ບໍ່ຮູ້ກໍຢ່າ ກໍຄືອັນ ສົມມຸດ ເອົ້າ ແມ່ເກີດນີ້ນະ ໄປເຮັດນາ ບໍ່ຮູ້ດອກວ່ານາຕົວເອງດິນເຄັມ ບໍ່ໄດ້ຊິມເບິ່ງຈັກເທື່ອ ແຕ່ດັນຫວ່ານເຂົ້າກ້າລົງ ງາມບໍ່? ເອົ້າ ບໍ່ຮູ້ເດ້ວ່າມັນດິນເຄັມອະ. ຮູ້ກໍຕາມ ບໍ່ຮູ້ກໍຕາມ ມັນກໍຄືບໍ່ງາມ ບໍ່ງາມ. ອາຈານ ບາງບົດເພິ່ນຄືຈັ່ງວ່າ ຖ້າວ່າເຮົາທຳທານແຕ່ລະເທື່ອນີ້ນະ ວ່າແຕ່ເຮົາທຳຈິດວ່າເຮົາຖວາຍແກ່ເຫຼົ່າພະອະລິຍະເຈົ້າ ບໍ່ໄດ້ຖວາຍແກ່ປຸກຄະລິກະທານນະ. ມັນກໍຊິໄດ້ສູງເໝືອນກັບເຮົາ. ແມ່ນ ແມ່ນໆໆ ພະພຸດທະເຈົ້າຕັດໄວ້ແບບນີ້ເລີຍວ່າ ອານົນເອີຍ ຕໍ່ໄປພາຍໜ້າ ເມື່ອມີພວກໂຄດຕະລະພູສົງ ຄຳວ່າໂຄດຕະລະພູສົງ ຄືຜູ້ກຳຈັດວົງຕະກຸນຂອງພະສົງ ຄືວ່າຈະເປັນພະສົງກຸ່ມສຸດທ້າຍແຫຼະ ເຮັດໄຮ່ໄຖນາ ມີລູກມີເມຍ ເຮັດທຸລະກິດການງານ ຄືຄົນປົກກະຕິນີ້ແຫຼະ ມີແຕ່ເອົາຜ້າມາຫ້ອຍຫູ ຫ້ອຍຄໍ ຫ້ອຍແຂນ ເພື່ອຊື່ວ່າເປັນພະ. ເຫັນບໍ່ ຍີ່ປຸ່ນນະ ປະກອບການງານແບບປົກກະຕິເລີຍ ເປັນເຈົ້າຂອງຮ້ານຊຸບເປີມາກົງ ຊຸບເປີມາເກັດ ອີ່ຫຍັງກໍມີ ຮ້ານເຫຼົ້າ ຮ້ານບາ ມີໝົດ ແມ່ນບໍ່? ແຕ່ວ່າເຂົາຢາກເຮັດບຸນປຶບ ເຂົາກໍໄປນິມົນອົງນັ້ນມາ ອົງນັ້ນກໍໄປແຕ່ງຊຸດເຂົ້າໄປ ແລ້ວກໍໄປເຮັດພິທີກຳໃຫ້ເຂົາ ແລ້ວກໍຈົບ ເທົ່ານີ້ແຫຼະ. ແຕ່ເຖິງຄັ້ງນັ້ນກໍຕາມ ອານົນ ຫາກວ່າເຂົາສາມາດນ້ອມໃຈເຖິງສົງໄດ້ ເຮົາກໍກ່າວວ່າມີຜົນ ມີອານິສົງນັບປະມານບໍ່ໄດ້. ເອົາ ສົມມຸດວ່າພໍ່ວົງນີ້ນະ ໄປເຫັນຄູບາອົງໜຶ່ງດຶກຢາດອງຕະຫຼອດ ຕອນແລງກໍຄົນຕົ້ມໄກ່ເອົາຢາດອງມາຫາໂລດ. ພໍ່ວົງລະ ໂອ້ຍ ເຫຼື້ອມໃສອົງນີ້ຫຼາຍ ເປັນກາເກີດຂຶ້ນແບບນີ້ບໍ່ໃຈເຮົາ? ມັນກໍບໍ່ເກີດເນາະ ຄວາມເຫຼື້ອມໃສເນາະ. ຮູ້ແລ້ວພ້ອມວ່າອົງນີ້ມີເມຍນຳ ອົງນີ້ ພໍ່ວົງຄິດວ່າຊິມີຄວາມເຫຼື້ອມໃສບໍ່? ຈະຄິດເຖິງພະສົງໄດ້ງ່າຍບໍ່ບັດນີ້? ໂອ້ ຍາກເດ້ ຍາກ. ແຕ່ສຳລັບຜູ້ເຮັດໄດ້ ເຮົາກໍເລີຍຕ້ອງຝຶກເຮັດເດ້. ເອົາແລ້ວ ຄູບາອາຈານອົງໃດກໍຕາມມາຫາເຮົານີ້ ເຮົາກໍຕ້ອງນຶກເຖິງວ່າ ເອີ ເປັນຕົວແທນຂອງພະສົງ ມາຮັບທານຂອງພວກເຮົາ ຄືຄູບາອາຈານມາມື້ນີ້ແຫຼະ. ຄັນພວກຍາດໂຍມນຶກໄດ້ວ່ານີ້ເປັນຕົວແທນຂອງເຫຼົ່າພະອະລິຍະສົງ ແຕ່ເພິ່ນເປັນຕົວແທນ ເພິ່ນຍັງບໍ່ແມ່ນພະອະລິຍະດອກ ເພິ່ນເປັນຕົວແທນມາຮັບທານແທນ. ຄັນເຮົາໃສ່ໃຈໄດ້ແບບນີ້ ເອົາ ອານິສົງມັນກໍຫຼາຍຫັ້ນແຫຼະ ມັນບໍ່ໄດ້ໃຫ້ກັບອົງນີ້ ບໍ່ໄດ້ໃຫ້ກັບອົງນັ້ນ ໃຫ້ກັບພະສົງຊີ້ນະ. ອາດຕະມາເລີຍເວົ້າເລື້ອຍໆວ່າ ພວກອາດຕະມານີ້ນະ ເປັນປຸຖຸຊົນ ຍັງບໍ່ແມ່ນພະອະລິຍະເຈົ້າ. ມັນຜິດສິນໄດ້ ພໍ່ວົງ ຍັງຜິດສິນໄດ້. ພະອະລິຍະເຈົ້າເທົ່ານັ້ນທີ່ບໍ່ທຸສິນເລີຍເນາະ. ເມື່ອວ່າເຮົາຍັງຜິດສິນໄດ້ ກໍແນ່ນອນ ຄັນໃຫ້ກັບຄົນທີ່ຍັງທຸສິນຢູ່ ອານິສົງມັນກໍໜ້ອຍລົງ ແມ່ນບໍ່? ພະລາຊາພະອົງໜຶ່ງໄປຖາມພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ຄວນໃຫ້ທານຢູ່ໃສ? ພະພຸດທະເຈົ້າຕອບວ່າ ຄວນໃຫ້ທານຢູ່ບ່ອນທີ່ຕົນເອງເຫຼື້ອມໃສຫັ້ນແຫຼະ. ເຈົ້າເຫຼື້ອມໃສຜູ້ໃດ ເຈົ້າລະໄປໃຫ້ທານຢູ່ຫັ້ນແຫຼະ. ມັກຜູ້ໃດ ຊອບຜູ້ໃດກໍໄປຫັ້ນແຫຼະ. ລາວກໍເລີຍຖາມຕໍ່ ແລ້ວໃຫ້ທານຢູ່ໃສມີຜົນຫຼາຍລະ? ພະພຸດທະເຈົ້າກໍເລີຍບອກວ່າ ມະຫາບໍພິດ ຄ ຄວນໃຫ້ຢູ່ບ່ອນໃດເລື່ອງໜຶ່ງເດ້ ໃຫ້ຢູ່ບ່ອນໃດໄດ້ອານິສົງຫຼາຍອີກເລື່ອງໜຶ່ງເດ້. ບໍ່ແມ່ນເຈົ້າເຫຼື້ອມໃສບ່ອນໃດໄປຫັ້ນແລ້ວໄດ້ບຸນຫຼາຍ ບໍ່ແມ່ນເດ້. ຕ້ອງມີສິນໄດ້ບຸນຫຼາຍ. ສົມມຸດວ່າພໍ່ວົງໄປ ໂອ້ ໄປເຫຼື້ອມໃສຄູບາອາຈານອົງໜຶ່ງ ຂະໜາດມອບກາຍຖວາຍຊີວິດເລີຍແຫຼະ ເຫຼື້ອມໃສເພິ່ນແຮງ, ແຕ່ບໍ່ໄດ້ໝາຍຄວາມວ່າລາວຈະເຮັດໃຫ້ທານເຈົ້າມີອານິສົງຫຼາຍເດ້ ຫາກລາວບໍ່ມີສິນດີພໍ. ຄົນລະເລື່ອງເລີຍ ເຫັນບໍ່? ຄົນລະເລື່ອງເດ້. ແຕ່ເປັນຫຍັງພະພຸດທະເຈົ້າບອກວ່າຄວນໃຫ້ທານບ່ອນທີ່ຕົວເອງເຫຼື້ອມໃສ? ເພາະບໍ່ເຫຼື້ອມໃສບຸນບໍ່ເກີດ. ຄືແຕ່ລະເທື່ອແຕ່ລະທີນະ ເຮົາຊິຢາກນິມົນເຂົ້າເຮືອນເຮົາບໍ່ລະ ຄັນເຮົາບໍ່ເຫຼື້ອມໃສອະ? ມັນກໍບໍ່ຢາກນິມົນແຫຼະ ແມ່ນບໍ່? ແນ ເປັນຫຍັງຄັນໄປແລ້ວເປັນໃດ? ໄປແລ້ວໃຈເຮົາບໍ່ແຊ່ມຊື່ນ ຖືກບໍ່? ຄັນຜູ້ເຮົາບໍ່ເຫຼື້ອມໃສເນາະ ເຮົາບໍ່ໄດ້ສັດທາ ເຮົາບໍ່ໄດ້ສັດທາ. ພະພຸດທະເຈົ້າໄດ້ບອກວ່າ ຄວນໃຫ້ທານຢູ່ບ່ອນທີ່ຕົວເອງເຫຼື້ອມໃສ ຢ່າງນ້ອຍໆ ໃຈຕົວເອງດີກ່ອນແຫຼະ. ໃຈຕົວເອງດີ. ຕ່າງກັນແຕ່ວ່າອານິສົງມັນບໍ່ແມ່ນວ່າເຈົ້າເຫຼື້ອມໃສແລ້ວອານິສົງຫຼາຍ ບໍ່ແມ່ນໃດ ມັນຢູ່ທີ່ເຂົາພ້ອມໃດ. ນີ້ ເຂົາຕ້ອງມີສິນ. ພຸດທະເຈົ້າໄດ້ບອກວ່າ ໃຫ້ທານກັບທ່ານຜູ້ມີສິນ ມີຜົນໃຫຍ່ ມີອານິສົງໃຫຍ່. ອ້າວ ຕ້ອງເລືອກເດ້ ເລື່ອງໃຫ້ຕ້ອງເລືອກ. ພະພຸດທະເຈົ້າເລີຍບອກວ່າ ເປັນຄວາມຈິງວ່າ ການເລືອກແລ້ວຈຶ່ງໃຫ້ທານ ອັນພະຕະຖາຄົດທັງຫຼາຍສັນລະເສີນແລ້ວ. ເລືອກຜູ້ຮັບທານ ເລືອກຂອງທານ. ຄັນເລືອກບໍ່ໄດ້ເດລະ ບໍ່ຮູ້ດອກວ່າອົງໃດມີສິນບໍ່ມີສິນ. ໃຈຕ້ອງນຶກເຖິງພະອະລິຍະເຈົ້າ ແລ້ວກະອົງນີ້ເປັນຕົວແທນກະຢ່າ ໃຫ້ນຶກເຖິງແບບນັ້ນ. ເຮັດໃຫ້ສະອາດ ໃຫ້ນຶກເຖິງຜູ້ຮັບທີ່ເປັນແບບນັ້ນ ພະຮູບນີ້ເປັນຕົວແທນ ເປັນຕົວແທນ. ອາດຕະມາເວົ້າໃຫ້ຟັງແລ້ວເນາະ ມື້ຄືນຫຼືມື້ເຊົ້າ ອາດຕະມາເວົ້າໄປເນາະ ວ່າສັງຄະທານເຈັດປະເພດແມ່ນບໍ່? ແມ້ແຕ່ໄປຂໍອົງດຽວຈາກພະສົງ ມາຮັບທານແທນສົງ ກໍເອີ້ນວ່າສັງຄະທານເດ້ ບໍ່ແມ່ນຕ້ອງສີ່ອົງຂຶ້ນ ບໍ່ແມ່ນເດ້. ອັນຄົບສີ່ອົງນັ້ນໝາຍເຖິງການລົງສັງຄະກຳຂອງພະ ບໍ່ກ່ຽວກັບທານ. ແຕ່ວ່າທານນີ້ໄດ້ຫຼາຍອົງດີບໍ່? ໂອ້ຍ ກໍແຮ່ງດີຫັ້ນແຫຼະ ຄັນໄດ້ຫຼາຍອົງ. ແຕ່ວ່າຄັນບໍ່ໄດ້ເລີຍ ມີອົງດຽວໄດ້ບໍ່? ໄດ້. ໃຈເຈົ້າທີ່ເປັນສັງຄະທານ ຄືເຈົ້ານ້ອມນຶກເຖິງສົງ ຕ້ອງແບບນີ້. ເຮົາກໍເລີຍຕ້ອງສະຫຼາດໃນການປຸງແຕ່ງໃຈຕົວເອງ. ເກັ່ງ ປຸງແຕ່ງໃຈຖືກກໍໄດ້ບຸນເນາະ. ເອົາ ບຸນມັນບໍ່ແມ່ນບ່ອນອື່ນ ບຸນບໍ່ແມ່ນເຂົາ ບຸນບໍ່ແມ່ນເຮົາ ບຸນໃຈເຮົານີ້ ບຸນນີ້ນະ. ແຕ່ວ່າບຸນປະເພດທານນີ້ ມັນຈະໃຫ້ຜົນໃຫຍ່ນີ້ນະ ມັນຕ້ອງເນື່ອງກັບຜູ້ຮັບນຳຊື່ໆ ເນື່ອງກັບຜູ້ຮັບເດ້. ແຕ່ເຮົານີ້ກຳລັງປຸງແຕ່ງຜູ້ຮັບພ້ອມດຽວນີ້ ບໍ່ແມ່ນອົງນີ້ຜູ້ຮັບນີ້ ພະອະລິຍະສົງ ແຕ່ອົງນີ້ເປັນຕົວແທນ. ເໝືອນກັບວ່າເຮົາໄປຝາກເງິນໃນທະນາຄານ ເຮົາໄປຝາກນຳຜູ້ໃດ? ໄປຝາກນຳເຈົ້າຂອງບໍລິສັດເຂົາ ຫຼືວ່າໄປຝາກກັບພະນັກງານ? ແຕ່ເງິນເປັນຂອງພະນັກງານ ຫຼືເງິນເປັນຂອງເຈົ້າຂອງ? ນີ້ ອັນນີ້ຄືກັນແຫຼະ. ພະອະລິຍະເຈົ້າເປັນເຈົ້າຂອງທານ ແຕ່ນີ້ນະ ພະປຸຖຸຊົນນີ້ນະມາຮັບທານແທນ ນີ້ໆ ມາຮັບທານແທນເນາະ. ຂຶ້ນກັບການວາງຈິດເນາະ. ແມ່ນໆ ການວາງຈິດ. ອາຈານເພິ່ນວ່າ ສະໄໝໃນອະນາຄົດຕະການ ມີແຕ່ພິກຂຸຜູ້ທຸສິນທຳບໍ່ງາມຫັ້ນນະ ໂຄດຕະລະພູບໍ ໂຄດຕະລະພູສົງ ໂຄດຕະລະພູສົງ. ແຕ່ຂະໜາດນະ ໄປທຳທານນະເນາະ ກໍຍັງອານິສົງນັບປະມານບໍ່ໄດ້ແມ່ນບໍ່? ລາວໄປທຳທານນະ ໃຫ້ເຂົາເປັນຕົວແທນຂອງພະອະລິຍະສົງ ກໍຍັງໄດ້ບຸນ ໄດ້ບຸນ ໄດ້ບຸນ ນັບບໍ່ຖ້ວນ. ພະພຸດທະເຈົ້າໝາຍເຖິງວ່າຜູ້ໃດໃສ່ໃຈໄດ້ແທ້ ແຕ່ເຮົາມັນຊິໃສ່ໃຈໄດ້ບໍ່ນະ ອີກເລື່ອງໜຶ່ງນີ້ນະ ເປັນຂອງຍາກເດ້. ອັນນີ້ຍ່າງມາຫາເຮົາລະ ໂອ້ຍ ເອົາຢາດອງມາແກ້ກໍດູບໍ່ອອກ ມັນຊົງລົງເຊັງເລັງນີ້ ມັນໂສ້ບໍ່ເຄັ່ງນີ້ນະ ສູບຢາ ໃຈເຮົາມັນຊິແຊ່ມຊື່ນໄດ້ບໍ່ແບບນັ້ນ? ນຶກເຖິງອະລິຍະສົງໄດ້ບໍ່? ຍາກ. ແຕ່ເຮົາກໍເລີຍຕ້ອງຝຶກເດ້. ເຮົາບໍ່ໄດ້ກໍຢ່າ ສົມມຸດເນາະ ຈຳເປັນແລ້ວ ຈັ່ງໃດກໍບໍ່ໄດ້ແລ້ວນີ້ນະ ເຮົາກໍຕ້ອງ ເອີ້ນວ່າ ຕ້ອງປຸງແຕ່ງໃຈຕົວເອງ ເອີ້ນວ່າລະຈິດບໍ່ໃຫ້ມີອະກຸສົນເນາະ ບໍ່ໃຫ້ມີອະຄະຕິຕໍ່ຜູ້ຮັບ ມີອະຄະຕິ ໃຫ້ນຶກເຖິງພະອານົນບໍ ພະສາລີບຸດບໍ ພະໂມກຄັນລານະ ກຸ່ມເຫຼົ່ານັ້ນ ມາເປັນເຈົ້າຂອງທານຂອງເຮົານີ້. ແຕ່ວ່າອົງນີ້ເປັນພຽງຕົວແທນ ເໝືອນກັບບຸລຸດໄປສະນີຊື່ໆ ຂ້ອຍຊິຝາກໄປຫານັ້ນເດີ. ໂດຍ ໂດຍ ເຂົ້າໃຈ. ສະໄໝສາລີບຸກຄະລານະ ໃຫ້ເຮົານຶກແບບນັ້ນ ນຶກໃສ່ອົງປະເສີດພຸ້ນເນາະ. ແມ່ນ ໆ ໂອ້ ເນາະ ເທັກນິກຂະໜາດເນາະອາຈານ. ໂອ້ ບໍ່ໄດ້ເດ້ ບໍ່ແມ່ນໃຈເຮົາສ່ອງບອກໂລດ. ແມ່ນແຫຼະ. ບາງເທື່ອກະ ສົມມຸດແມ່ແຕ້ງຊະ ໄປເຫຼື້ອມໃສອາຈານໃດອາຈານໜຶ່ງ ເພິ່ນຮ້າຍແມ່ແຕ້ງຈັກບາດໜຶ່ງຊະ ເປັນຈັ່ງໃດລະ? ຖວາຍທານມື້ໃໝ່ຍັງຊິໃຈດີຢູ່ບໍ່? ໂອ້ ໃຈມັນຢາກແປ້ວເລີຍເນາະ. ແມ່ນແຫຼະ ໄປໂລດແຫຼະ. ຢາກແປ້ວເລີຍ. ແມ່ນຫຍັງວ່າມາຮ້າຍຂ້ານ້ອຍ, ຂ້ານ້ອຍກໍອຸດສ່າອຸປະຖາກດູແລດີປານນີ້ ບາງເທື່ອເນາະ ໃຈມັນແປ້ວບໍ່? ໃຫ້ທານມື້ໃໝ່ຍາກ ເຮົາກໍເລີຍຕ້ອງພະຍາຍາມຕຽມໃຈບາດນີ້ ພະຍາຍາມປຸງໃຈເຮົາໃຫ້ດີໆເດີ. ອັນນີ້ແບບນີ້ເນາະ. ໜ້າຈະພໍສົມຄວນບໍ່ເນາະ? ໄດ້ເຂົ້າໄດ້. ໂອ້ ເພິ່ນຊິຖາມວ່າ ເອົາໄມ ເອົາໄມເພິ່ນ. ຂຽນມາ. ຝາກຖາມມາ. ໂດຍ ຂໍໂອກາດອາຈານ ເພິ່ນບໍ່ກ້າຖາມ ຂຽນມາ ເພິ່ນຂຽນບອກວ່າ ນຳໝູ່ຄວນເລືອກປະຕິບັດບໍ່? ນຳໝູ່ ກ່ຽວກັບໝູ່ ຄວນເລືອກປະຕິບັດບໍ່? ນຳໝູ່ຄວນເລືອກປະຕິບັດບໍ່? ໝູ່ບໍ່ດີ ໝູ່ດີ ການປະຕິບັດທຳເຮັດຈັ່ງໃດ? ກັບໝູ່ນະ ກັບໝູ່ວ່າຊິເຮັດໄດ້ທີ່ວ່າຖືກໝູ່ດີ ຄືກັນບໍ່? ອໍ ອັນນີ້ ໝູ່ດີ ໝູ່ບໍ່ດີ ເຮົາຄວນປະຕິບັດຄືກັນບໍ່ ແມ່ນບໍ່? ອັນນີ້ຈະເອົາຄົນດີປະຕິບັດ ຫຼືວ່າຄົນແບບໃດປະຕິບັດນະ? ພະພຸດທະເຈົ້າ ອັນນີ້ເວົ້າສະເພາະ ຍົກພະພຸດທະເຈົ້າໃຫ້ຟັງເດີ. ພະເທວະທັດນີ້ພະຍາຍາມຂ້າເພິ່ນແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນ. ພະລາຫຸນນີ້ເປັນລູກຂອງເພິ່ນແມ່ນບໍ່? ແທນທີ່ເພິ່ນຊິຮັກພະລາຫຸນຫຼາຍ ແລະຊິຊັງພະເທວະທັດແມ່ນບໍ່? ແຕ່ພະພຸດທະເຈົ້າບໍ່ ສະເໝີກັນເລີຍໃນຄົນທັງສອງ. ອັນນີ້ການທຳໃຈໃຫ້ສະເໝີກັນໃນຄົນທັງສອງ ຖິ້ມອະຄະຕິ ແລະຄິດດີເທົ່ານັ້ນຕໍ່ເຂົາ. ແຕ່ເຮົາຕ້ອງຮູ້ວ່າຄົນນີ້ນຳຄຸນມາໃຫ້ ຫຼືຈະນຳໂທດມາໃຫ້. ຄັນນຳໂທດມາໃຫ້ກໍຫຼີກອອກຫ່າງຊະ, ແຕ່ກະຄວາມຄິດກໍຕ້ອງຄິດດີກັບເຂົາຄືເກົ່ານັ້ນແຫຼະ. ປາດຖະໜາໃຫ້ເຂົາມີຄວາມສຸກ, ຄັນເຂົາມີທຸກກໍ ໂອ້ ຂໍໃຫ້ພົ້ນທຸກເດີ. ຄັນເຂົາໄດ້ດີມີສຸກກໍສາທຸ, ແຕ່ວ່າເຮົາຄວນຫຼີກອອກຫ່າງຈາກເຂົາແດ່, ເພາະເຂົາຈະນຳໂທດມາໃຫ້ເຮົາ, ນຳຄວາມວິບັດຈິບຫາຍມາໃຫ້ເຮົາ. ແບບນີ້ຊື່ໆ. ກໍເລີຍຄາຖາທີ່ເຮົາເວົ້າກັນມາເບື້ອງຕົ້ນນີ້ ຖິ້ມຄົນຊົ່ວ ຄົບຄົນດີ. ແຕ່ບໍ່ໄດ້ໝາຍວ່າໄປຄົບຄົນຊົ່ວບໍ່ໄດ້ເລີຍ, ບໍ່ແມ່ນເດ້. ພະພຸດທະເຈົ້າຕັດໄວ້ແບບນີ້, ພະອົງບອກວ່າ ຫາກວ່າຄວາມເປັນມິດມີຢູ່ນີ້ນະ, ຄົນນັ້ນຈະເປັນແບບໃດກໍຕາມ, ຄວນເປັນມິດເອົາໄວ້. ເພາະເມື່ອເວລາໃດກໍຕາມອັນຕະລາຍເກີດຂຶ້ນແລ້ວ, ຄົນເຫຼົ່ານັ້ນຍ່ອມຊ່ອຍເຫຼືອເຮົາໄດ້. ສົມມຸດມີແຕ່ພວກເຮົາໄປ, ຜູ້ນີ້ກໍ ໂອ້ຍ ມືກໍແດງໆ ເລັບກໍແດງໆ ປາກກໍແດງໆ, ຊິຂຶ້ນໄດ້ບໍ່ ອັນຕົ້ນໝາກມ່ວງນະ ມາສູ່ໝູ່ກິນນະ, ຂຶ້ນໄດ້ບໍ່? ໂອ້ຍ ບໍ່ໄດ້ໃດ໋, ອັນມໍມືອັນກະດ້າງກະດ້າງນະ ໄດ້ຊິຂຶ້ນນະ, ແມ່ນບໍ່? ນັ້ນເດ ບາງຢ່າງຄົນອື່ນຊ່ອຍໄດ້ເນາະ. ຄັນຊັ້ນ ຄົນຕ່ຳຕ້ອຍ ຄົນສູງຊົນ ເຮົາຄວນມີຄວາມເປັນມິດໃຫ້, ແຕ່ການຈະໄປຄົບກັບເຂົາເລີຍ ຕ້ອງເລືອກອັນເນີ້ຍ, ຕ້ອງເລືອກ ຂ້ອຍຕ້ອງຄົບຄົນດີເທົ່ານັ້ນ, ຄົນບໍ່ດີຂ້ອຍຕ້ອງຫຼີກຫ່າງເນາະ, ຕ້ອງເຮັດແບບນັ້ນເດ້. ອຸປະມາຄືກັນກັບອັນຜູ້ແຕ່ງຊຸດດີໆ ເປັນຄຸນຍິງຄຸນນາງ ຊິໄປໃຫ້ລ້າງຖ້ວຍໃຫ້ ມັນກໍບໍ່ໄດ້. ແມ່ນໆໆ ໆ ມັນຕ້ອງແມ່ນຜູ້ທີ່ຊິໂຊມໆແດ່ຈັກໜ້ອຍ, ກໍຜູ້ທີ່ເຂົາຖະໜັດໃນເລື່ອງນັ້ນແຫຼະ. ໂດຍ ບາງເທື່ອເຂົາບໍ່ໄດ້ລ່ຳລວຍດອກ, ເຂົາບໍ່ໄດ້ດູດີດອກ, ແຕ່ເຂົາຊ່ອຍເຫຼືອເຮົາໄດ້ຫຼາຍຢ່າງ. ອັນນີ້ເຮົາຄວນຄົບເຂົາເປັນມິດໄວ້ນະ, ແບບນີ້ ເພິ່ນກໍເລີຍບອກໄວ້ນະ. ແຕ່ວ່າຫາກວ່າຈຳເປັນຕ້ອງເຂົ້າຫາຄົນຊົ່ວນີ້ນະ ເພິ່ນວ່າ ຖ້າຫາກເຈົ້າຢາກອະນຸເຄາະ ເຈົ້າຈັ່ງໄປໄດ້. ຄັນເຈົ້າຢາກໄປຄົບໃຫ້ເຂົານີ້ ຢ່າໄປຄົບເດ້. ຄັນຄິດຢາກອະນຸເຄາະເຂົາ ຈັ່ງຄ່ອຍໄປຫາເຂົານະວ່າ ໄປຟັງທຳນຳຂ້ອຍ, ໄປກິນອັນນີ້ນຳຂ້ອຍ, ໄປເຮັດນັ້ນນຳຂ້ອຍ, ລໍ້ເຂົາໄປວັດຊີ້ນະ. ອະນຸເຄາະ ຢູ່ດ້ວຍຄວາມມີສະຕິ ຢູ່ດ້ວຍຄວາມມີສະຕິ ແລ້ວກະຄິດໃສ່ໃຈອະນຸເຄາະ, ຢ່າໄປຄົບເອົາເຂົາມາເປັນແບບເປັນຢ່າງ ເປັນຄວາມສະໜິດສະໜົມແບບນັ້ນ. ຂອງພະອາຈານອັນສະແດງທຳເມື່ອກ່ອນ ອາຈານວ່າ ຄົນໜ້າຕາດີກັບວາຈາມ່ວນ ມ່ວນດີນະ ຢ່າໄປຕັດສິນວ່າດີເລີຍ. ອາຈານວ່າ ຜູ້ໃດທີ່ເປັນຄົນດີນີ້ ຕ້ອງຕັດສິນສາມຢ່າງວ່າຊັ້ນ. ໜ້າຕາດີ, ຄຳເວົ້າດີ ຍັງບໍ່ແມ່ນເຄື່ອງກາຣັນຕີຄວາມເປັນຄົນດີ. ຖ້າຫາກວ່າເຈົ້າເປັນຄົນຂີ້ຖີ່, ເປັນຄົນຂີ້ອິດສາ, ເປັນຄົນໂອ້ອົງ, ເຖິງເຈົ້າເວົ້າດີປານໃດ, ຜິວພັນງາມປານໃດ ກໍບໍ່ແມ່ນຄົນດີເດີ້. ອັນນີ້ພະພຸດທະເຈົ້າເວົ້າໄວ້ເປັນ ເສັດແລ້ວບັດນີ້ງາມເວົ້າດີ ເພິ່ນວ່າ ງາມເວົ້າດີບໍ່ແມ່ນຄົນດີເດີ້ບັດນີ້. ຍັງ ຖ້າຂີ້ຖີ່ຍັງບໍ່ເອີ້ນວ່າຄົນດີ ເພິ່ນວ່າ. ງາມລ້າໆກໍບໍ່ດີ, ມັກອິດສາໝູ່ກໍງາມກໍບໍ່ດີ. ຕ້ອງລະຄວາມອິດສາ, ລະຄວາມຂີ້ຖີ່, ຢ່າໂອ້ອວດ, ຢ່າມີມານຍາ, ຈັ່ງເອີ້ນວ່າຄົນດີ. ງາມບໍ່ງາມກໍຢ່າ, ເວົ້າມ່ວນເວົ້າບໍ່ມ່ວນກໍຢ່າ, ອັນນີ້ເອີ້ນຄົນດີ. ອັນນ່າ ພັນລະຍາຂ້ານ້ອຍ ມັນຍັງຖືກວ່າໃຫ້ຫຼາຍເທື່ອຢູ່ເດ້. ຢ່າໄປຄົບລາວແມ່ ລາວເປັນຄົນບໍ່ດີ. ເຂົາເອົາຫຍັງມາຕັດສິນວ່າເຮົາບໍ່ດີ? ຖືກກັບອາຈານ ໃຈເຂົາ. ແມ່ນໆ. ໃຈບໍ່ແມ່ນບໍ່ດີ. ມີຄຳຖາມໃດອີກທີ່ເພິ່ນໄດ້ໝົດແລ້ວບໍ່? ຂໍສຸດທ້າຍ ການປະຕິບັດທຳ ທຳແລ້ວ ຈະເຮັດຈັ່ງໃດຈຶ່ງຈະຮູ້ວ່າເຮົາປະຕິບັດຮອດໃສແລ້ວ? ຊິສັງເກດໄດ້ ການປະຕິບັດຈະຮູ້ໄດ້ຈັ່ງໃດວ່າເຮົາຮອດໃສແລ້ວ? ອັນນີ້ກໍຍາກຢູ່ກໍ. ຄັນສົມມຸດວ່າເຮົາຊິເດີນທາງໄປວຽງຈັນ, ເຮົາບໍ່ຮູ້ວຽງຈັນ, ເຮົາບໍ່ຮູ້ບ້ານອີ່ຫຍັງເລີຍ, ເຮົາລະຂີ່ລົດໄປວ່າ ເອີ ຂ້ອຍຮອດໃສລະນີ້? ເຈົ້າກໍບໍ່ຮູ້ແຫຼະ ຄັນເຈົ້າບໍ່ໄດ້ສຶກສາມາກ່ອນວ່າ ອັນນີ້ຮອດນີ້ເອີ້ນວ່າສະຫວັນ, ຮອດນີ້ເອີ້ນວ່າເຊໂນ, ຮອດນີ້ເອີ້ນວ່າຄຳມ່ວນ, ເອີ້ນວ່າທ່າແຂກ, ເອີ້ນວ່າທ່າບົກພະບາດ. ຄັນເຈົ້າບໍ່ສຶກສາມາເລີຍ ເຈົ້າຈະບໍ່ຮູ້ ແມ່ນບໍ່? ເຈົ້າກໍຕ້ອງມີຄວາມຮູ້ໄວ້ກ່ອນ ແບບນີ້. ແຕ່ຖ້າຫາກຖາມວ່າ ເຮົາຈະຮູ້ໄດ້ຈັ່ງໃດວ່າເຮົາປະຕິບັດທຳຈະເລີນຂຶ້ນ? ອັນນີ້ກໍຕ້ອງພໍຮູ້ໄດ້ ເພາະການປະຕິບັດທຳນີ້ນະ ມຸ່ງປະໂຫຍດຄືຫຍັງ? ປະໂຫຍດຄືການລະກິເລດ. ຄວາມໂລບລົດລົງບໍ່? ຄວາມໂກດເດ ໜ້ອຍລົງແດ່ບໍ່? ຄວາມອິດສາລິດສະຫຍາຍັງຮຸນແຮງບໍ່? ຄວາມຂີ້ຖີ່ມັນຍັງຫຼາຍບໍ່? ຄວາມຖືເນື້ອຖືຕົວມັນຍັງຮຸນແຮງບໍ່? ຄັນຍັງຄືເກົ່າຢູ່ ກໍບໍ່ໄປຮອດໃສ ແມ່ນບໍ່? ນັ່ງສະມາທິມື້ລະ 10 ຮອບ ແຕ່ວ່າມັນຍັງຄືເກົ່າ ໄອ້ກິເລດກຸມລຸມຈິດໃຈ ສະແດງວ່າຍັງບໍ່ໄປຮອດໃສ. ແຕ່ຄັນເຮັດໄປແລ້ວເທື່ອລະໜ້ອຍ ໂອ້ ມັນຄືວ່າເບົາບາງໂລດເດ້. ແຕ່ກ່ອນນີ້ຖືເນື້ອຖືໂຕຈັດຂະໜາດ ດຽວນີ້ກໍທຳມະດາ. ແຕ່ກ່ອນນີ້ຂີ້ຖີ່ເອົາແທ້ເອົາວ່າ ດຽວນີ້ກໍສະຫຼະໄດ້ຢູ່. ແຕ່ກ່ອນລະມັກອິດສາໝູ່ເອົາແທ້ເອົາວ່າ ດຽວນີ້ ໂອ້ຍ ຊື່ນຊົມຍິນດີນຳໝູ່ກໍເປັນແຫຼະ. ສະແດງວ່າການປະຕິບັດຂອງເຈົ້າມັນກ້າວໜ້າຂຶ້ນ. ແຕ່ຈະຫາກດຳເນີນໄປຕາມທາງໃຫ້ໄດ້ສະມາທິ ໃຫ້ໄດ້ฌານເປັນຕົ້ນ ອັນນີ້ມັນຕ້ອງຮູ້ຈົບດີ ອັນນີ້ມັນຕ້ອງຮູ້ຈົບດີວ່າຕອນນີ້ຕ້ອງເຮັດແບບໃດຕໍ່ ຕ້ອງເຮັດແບບໃດຕໍ່ ເລີຍຈຳເປັນຕ້ອງໄປສຶກສາຂໍ້ນັ້ນໂດຍສະເພາະໃນການເຮົາຈະປະຕິບັດນະ. ໄປຕາມຂັ້ນຕອນ. ແມ່ນໆໆ. ແຕ່ວ່າຂ້ານ້ອຍຂໍຖາມອີກ ຂ້ານ້ອຍປະຕິບັດມາດົນນານແລ້ວ ເວລາຊິເວົ້າຫຍັງປຶບ ຂ້ານ້ອຍຢຸດກ່ອນ ຈັ່ງໄດ້ເວົ້ານະ ໃຈຕ້ອງຢຸດກ່ອນຂ້ານ້ອຍນະ. ຈັ່ງອອກປາກ ຈະໄປແບບນັ້ນເນາະ ຈັ່ງຖືກ ຈະໄປແບບນີ້ ເປັນໝາຍຄວາມວ່າໃດພະອາຈານ? ກໍດີຫັ້ນແຫຼະນີ້ນະ ດີ ທີ່ເຮົາຢັບຢັ້ງມາຄິດພິຈາລະນາກ່ອນວ່າ ສິ່ງທີ່ເວົ້າອອກໄປນີ້ມັນຈະມີຜົນດີຜົນເສຍແນວໃດ. ມັນກໍຖືວ່າດີ. ບາງຄົນນີ້ບໍ່ແມ່ນງ່າຍເດ້ ປຶບ ລະອອກໄປເລີຍເດ້ ຮູ້ທີຫຼັງ ໂອ້ຍ ຂ້ອຍເວົ້າເຮັດຫຍັງນໍ. ອັນນັ້ນຖືວ່າບໍ່ດີ ສະແດງວ່າເຮົາກໍສາມາດຢັບຢັ້ງຂຶ້ນເທື່ອລະລຳດັບ. ດີ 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 ດີ. ດີ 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 ດີ. ມີສະຕິ. ໂດຍ ຂ້ານ້ອຍ ຂ້ານ້ອຍແມ່ອອກບີ ແມ່ອອກບີເນາະ. ໂດຍ ມີເລື່ອງຈະຖາມວ່າ ສິນໃຫຍ່ເມື່ອກີ້ນີ້ນະ ຂ້ານ້ອຍມີສິ່ງທີ່ໄປກະທຳແລ້ວຮູ້ສຶກບໍ່ດີ ແຕ່ວ່າຫຼັງຈາກກະທຳແລ້ວ ຈັ່ງຮູ້ວ່າມື້ນັ້ນເປັນສິນໃຫຍ່ ຄືໃນມື້ວັນສິນໃຫຍ່ປີນີ້ ຂ້ານ້ອຍຕັ້ງໃຈວ່າໄປຕະຫຼາດ ຈະໄປຊື້ແຕ່ໝາກເຟືອງກັບຜັກບົ່ວ ແຕ່ພັດໄປເຫັນກົບບາດນີ້ ຂ້ານ້ອຍກໍຮູ້ໄດ້ແຕ່ໃດມາແຫຼະເນາະ ເຮົາການຂ້າສັດຕັດຊີວິດມັນເປັນບາບ ແຕ່ຂ້ານ້ອຍກໍຈະເລືອກ ມື້ທີ່ບໍ່ແມ່ນສິນໃຫຍ່ ຂ້ານ້ອຍຈະ ຫຼືຂ້ານ້ອຍຈະເລືອກຊື້ໂຕທີ່ເພິ່ນຂ້າຮຽບຮ້ອຍ. ແຕ່ມື້ນັ້ນຂ້ານ້ອຍກໍໄປເຮັດກົກຜັດງາມ ແລ້ວກໍອົດບໍ່ໄດ້ ກໍໄປຊື້ເຂົາ ອັນນີ້ສັ່ງເຂົາ ຕົວເອງເລືອກເອງກັບມື 2 ກິໂລ. ຕົກຢູ່ປະມານເກືອບ 20 ໂຕ ປະມານ 18 ໂຕກັບປາໂຕໜຶ່ງ. ແລ້ວບັດນີ້ ເອົາໄປໃຫ້ແມ່ຄ້າຄົວ ກໍຢືນເຝົ້າ ກັບມາເຮືອນ ມາຖາມເອື້ອຍກັບອ້າຍວ່າ ມື້ນີ້ວັນສິນໃຫຍ່ຫຼືສິນນ້ອຍ? ເອື້ອຍອ້າຍກໍຕອບໂລດແລ້ວວ່າສິນໃຫຍ່ ວ່າຊັ້ນ. ຂ້ານ້ອຍຫົວລົງຢູ່ປາຍຕີນ ບໍ່ອະນຸຍາດ. ແລ້ວບັດນີ້ຕັ້ງແຕ່ນັ້ນມາ ມື້ນັ້ນຂ້ານ້ອຍກໍເປັນອັນຄິດເລີຍຫັ້ນນະ ເພາະວ່າການທີ່ເຮົາສັ່ງຂ້າ ມັນກໍເປັນບາບແລ້ວ ແຕ່ວ່າມັນກໍເປັນສັດຈະທຳຂອງມະນຸດ ຄືເຮົາຕ້ອງກິນສັດເປັນອາຫານ. ແຕ່ວ່າມັນເປັນການຂ້າມື້ສິນໃຫຍ່ ຂ້ານ້ອຍກໍເລີຍແບບຮູ້ສຶກໃຈແບບບໍ່ດີເລີຍເນາະ. ຊິບາບ ຊິບາບຫຼາຍບໍ່ ຊິບໍ່? ໂດຍຄ່ະ. ອັນນີ້ກໍສຳຄັນຢູ່ເດ້ ນີ້ກໍໄດ້. ຄວາມຈິງແລ້ວ ເຮົາຕ້ອງທຳຄວາມເຂົ້າໃຈກ່ອນວ່າ ການເຮັດຄວາມດີ ເຮັດຄວາມຊົ່ວ ບໍ່ໄດ້ຢູ່ທີ່ມື້ ຫຼາຍຫຼືໜ້ອຍ ມັນບໍ່ໄດ້ຢູ່ທີ່ມື້ ອັນຄວາມດີຫຼືຄວາມຊົ່ວ. ໄອ້ຈົວນ້ອຍມາບໍ່ນີ້ ໄອ້ຈົວຕ່ຳ ລາວເວົ້າຄຳກອນເອົາໄວ້ນະ ບຸນທານສ້າງບໍ່ມີເລີກຄະລຳວັນ ບໍ່ມີສິນອຸໂບສົດ ຫຼືວ່າວັນສິນນ້ອຍ ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງດອກໜາ ວັນສິນບາດຕົງລົ້ນ ຕ່າງມື້ບາດບໍ່ເຕັມສ່ຳບໍ. ຄັນເອົາບາດໄປຕົງເອົານ້ຳນີ້ ຕົງວັນສິນມັນຈັ່ງເຕັມຫວາ ຕົງມື້ອື່ນມັນບໍ່ເຕັມບໍ? ບຸນບາບຄືກັນ ມັນຕ້ອງເຮັດວັນສິນຈັ່ງບາບຫຼາຍບໍ? ຕ້ອງບຸນຫຼາຍບໍ? ຫຼືວ່າເຮັດມື້ອື່ນບາບບໍ່ຫຼາຍ ບຸນບໍ່ຫຼາຍ? ບໍ່ແມ່ນ. ບາບຈະຫຼາຍຫຼືໜ້ອຍ ມັນຢູ່ທີ່ເຈດຕະນາຂອງເຮົາ ແລະກະຄຸນນະທຳຂອງສັດນັ້ນ. ໄອ້ການຂ້າສັດມັນຕ້ອງປະກອບດ້ວຍອົງປະກອບ ເພາະການຂ້າສັດນີ້ ໜຶ່ງ ມັນມີຊີວິດ, ສອງ ເຮົາຮູ້ວ່າມັນມີຊີວິດ, ສາມ ມີຈິດຄິດຈະຂ້າ, ສີ່ ເຮົາພະຍາຍາມຂ້າມັນ, ພະຍາຍາມເອງ ຫຼື ພະຍາຍາມສັ່ງໝູ່ຂ້າກໍຕາມ, ແລະ ຫ້າ ມັນຕາຍດ້ວຍຄວາມພະຍາຍາມຂອງເຮົາ. ອັນນີ້ເອີ້ນວ່າເປັນປານາຕິບາດ. ແຕ່ວ່າປານາຕິບາດນີ້ ມັນບໍ່ໄດ້ເປັນມື້ກຳລະບາບຫຼາຍ, ມື້ອື່ນລະບາບໜ້ອຍ, ມັນບໍ່ແມ່ນ. ບາບຈະຫຼາຍຫຼືບໍ່ຫຼາຍ, ໜຶ່ງ ເຈດຕະນາໃນການຂ້າເຮົາແຮງບໍ່? ສອງ ເຈົ້າພະຍາຍາມຫຼາຍບໍ່? ສາມ ມັນມີຄຸນຫຼາຍສ່ຳໃດ? ຄັນຄຸນມັນຫຼາຍນະ ມັນກໍບາບຫຼາຍ. ເອົາ ເກີດວ່າກົບມັນໄປເປັນພະໂພທິສັດສະຫຍຸ້ງແລ້ວບັດນີ້ເນາະ, ບຳເພັນພຽນເພື່ອບັນລຸພະພຸດທະເຈົ້າໃນອະນາຄົດ ສົມມຸດຊະເນາະ. ກໍຄືຊິບໍ່ແມ່ນດອກ, ກໍຄືຊິບໍ່ແມ່ນດອກ, ແຕ່ໝາຍຄວາມວ່າຖ້າຫາກເປັນແບບນັ້ນຊີ້ນະ, ໄປເບິ່ງຄຸນຂອງມັນ. ຢ່າງເຈົ້າຕີຍຸງຕາຍກັບເຈົ້າຕີກົບຕາຍ, ກໍແມ່ນແຫຼະ, ກົບມັນກໍເປັນສັດໃຫຍ່ກ່ອນ, ມີຄຸນຫຼາຍກ່ອນ, ບາບກໍຫຼາຍຂຶ້ນ. ຄວາມພະຍາຍາມຕ້ອງຫຼາຍກ່ອນບໍ່? ຕົບບາດດຽວມັນກໍຕາຍຍຸງອະ, ແຕ່ກົບນີ້ຕົບບາດດຽວບໍ່ຕາຍເດ້ເນາະ, ມັນຕ້ອງຫຼາຍບາດ ຫຼືໃຊ້ຂອງທີ່ໜັກກວ່າຫັ້ນຕີອີກ ແມ່ນບໍ່? ຂ້າສັດໃຫຍ່ຂຶ້ນໄປ ຂຶ້ນໄປກໍບາບຫຼາຍຂຶ້ນ. ມັນບໍ່ໄດ້ຢູ່ທີ່ມື້ເດີ, ມັນບໍ່ໄດ້ຢູ່ທີ່ມື້. ຄັນຊັ້ນແມ່ອອກກໍເບົາໃຈ, ບໍ່ໄດ້ກ່ຽວກັບບາບສ່ຳເກົ່າ. ຈະເປັນມື້ກຳໃຫຍ່ກຳນ້ອຍ ຄືບາບສ່ຳເກົ່າ. ບໍ່ໃຫ້ເອົາໄປຄິດແຫຼະ. ອາຈານຊິເວົ້າສູ່ຟັງແບບນີ້ວ່າ ເພິ່ນບອກວ່າ ເຮົາເຮັດບຸນກໍຕາມ ບາບກໍຕາມໄປຫັ້ນນະ, ຫາກວ່າເຮົາຕາມໄປຄິດຮອດມັນ, ຄັນເຮົາຄິດຮອດບາບ ບາບເພີ່ມຂຶ້ນ. ແມ່ອອກເຮັດເທື່ອດຽວ, ສົມມຸດແມ່ອອກເຮັດແຕ່ມື້ກຳພຸ້ນແຫຼະ, ແມ່ອອກຕາມຄິດຮອດມັນ, ແມ່ອອກບາບອີກແຫຼະ. ຄິດ 10 ເທື່ອ ບາບເພີ່ມເປັນ 10 ເທົ່າ, ຄິດ 100 ເທື່ອ ບາບເພີ່ມເປັນ 100 ເທົ່າ. ແລ້ວແມ່ອອກຊິໄປຄິດເຮັດອີ່ຫຍັງ? ບໍ່ ນີ້ ແມ່ອອກໄປຄິດຫາແນວອື່ນ, ຄິດຫາແນວອື່ນ. ອັນນີ້ເຮົາອາວອນນຳມັນຊື່ໆ, ເຮົາຄິດວ່າມັນເປັນເລື່ອງທີ່ບໍ່ດີຫຼາຍ, ແຕ່ຄວາມຈິງຂ້າມາຫຼາຍແລ້ວ. ຄືແນວອື່ນນັ້ນແຫຼະ, ມີແຕ່ງົດ ແລະກໍບໍ່ຄິດຮອດມັນ. ຄືວ່າສົມມຸດວ່າເຮົານຶກເຖິງມັນປຶບ ກໍຟ້າວໄປນຶກເຖິງ, ໂອ້ ມື້ນັ້ນຂ້ອຍໃຫ້ທານກັບຍາທ່ານນີ້ເດ້, ມື້ນັ້ນຂ້ອຍໄປວັດຫັ້ນເດ້, ໃຫ້ນຶກເຖິງແນວດີໆ. ແມ່ອອກໄປນຶກເຖິງແນວດີກໍບຸນເກີດ, ບຸນເກີດ, ບຸນເກີດຂຶ້ນເລື້ອຍໆ, ມັນກໍບໍ່ເກີດອັນບາບຫັ້ນນະ. ຕ້ອງຈຳເປັນບໍ່ ຂ້ານ້ອຍຕ້ອງໄປເຮັດບຸນໃຫ້ລາວ? ຖາມວ່າຈຳເປັນບໍ່? ກໍຕ້ອງຖາມວ່າເຮົາຢາກເຮັດບໍ່? ຢາກໄດ້ບຸນບໍ່? ຄັນຢາກໄດ້ບຸນກໍເຮັດ, ບຸນທຸກຢ່າງເຮົາສາມາດເຮັດໄດ້ ແລະ ບຸນນັ້ນມັນບໍ່ແມ່ນເປັນບຸນເຮົາ ເປັນບຸນແມ່ອອກ. ສົມມຸດແມ່ອອກຄິດຮອດກົບ ໂອ້ຍ ຂ້ອຍໄດ້ຂ້າມັນແລ້ວເນາະ ຢ່າລະ ເບິ່ງຂ້ອຍໄປເຮັດບຸນໃຫ້ມັນກ່ອນນະ ດີບໍ່? ດີຫຼາຍ. ເຈົ້າໄດ້ບຸນເອງ. ຫາກກົບນັ້ນຕາຍໄປເກີດເປັນເຜດ ຫຼື ໄປເກີດເປັນຫຍັງທີ່ມັນສາມາດຮັບຮູ້ໄດ້ ມັນກໍອະນຸໂມທະນາສາທຸເນາະ ມັນກໍໄດ້ບຸນ. ຄັນມັນຮັບບໍ່ໄດ້ເດ້ ມັນໄປຕົກນະລົກເດ້ ກໍເຮົານີ້ແຫຼະໄດ້ບຸນເອງ ກໍເປັນບຸນແມ່ອອກ. ເຄີຍມີໂຍມຄົນໜຶ່ງ ອັນນີ້ຄັນເວົ້າຖືກໃຜກໍຂໍອະໄພເດີ ເພິ່ນເຄີຍທຳແທ້ງ ເພິ່ນເຄີຍທຳແທ້ງອະເນາະ ເພິ່ນລະກິນແໜງແຂງໃຈແລ້ວ ໂອ້ຍ ມັນກິນບໍ່ໄດ້ນອນບໍ່ຫຼັບຫັ້ນນະ ກໍເລີຍມາຖາມອາດຕະມາ ມາບອກອາດຕະມາຟັງ ໂອ້ຍ ຂ້ານ້ອຍເຄີຍເຮັດແບບນີ້ອາຈານ ຂ້ານ້ອຍບາບຫຼາຍບໍ່ ແລ້ວຂ້ານ້ອຍຊິເຮັດຈັ່ງໃດ? ແມ່ອອກເອີຍ ມັນແກ້ໄຂບໍ່ໄດ້ແລ້ວ. ແມ່ອອກຄິດຮອດເທື່ອໃດ ໃຈບໍ່ດີເທື່ອໃດ ບາບເກີດຂຶ້ນຕອນນັ້ນ. ແມ່ນແລ້ວ. ອັນຊັ້ນແມ່ອອກບໍ່ຕ້ອງຄິດດອກ. ຄັນຄິດຮອດຍາມໃດປຶບ ກໍເຮັດບຸນອຸທິດໃຫ້ ເຮັດບຸນອຸທິດໃຫ້ແລ້ວກໍແລ້ວ. ຢ່າໄປຄິດວ່າຕົວເອງນີ້ບໍ່ດີ. ຄັນວ່າເຈົ້າຮູ້ວ່າ ການກະທຳນີ້ບໍ່ດີ ເຈົ້າກໍ ຂ້ອຍບໍ່ເຮັດອີກເທື່ອໜ້າ ຂ້ອຍຊິບໍ່ເຮັດອີກ ແລ້ວກໍຈົບ. ແລ້ວເຈົ້າກໍເຮັດບຸນແລ້ວກໍອຸທິດ ເຮັດບຸນແລ້ວກໍອຸທິດ ເຮັດບຸນແລ້ວກໍອຸທິດ. ບຸນກໍເປັນຂອງເຈົ້ານຳ. ຄັນເຂົາໄປໃນພົບພູມທີ່ເຂົາຮັບຮູ້ໄດ້ ເຂົາກໍອະນຸໂມທະນາບຸນນຳເຈົ້າ ເຂົາກໍໄດ້ບຸນນຳເຈົ້າ. ຄັນລາວບໍ່ຕາຍຍ້ອນເຮົາທຳແທ້ງຫັ້ນນະ ລາວກໍຕ້ອງຕາຍໂດຍວິທີອື່ນ ເພາະລາວສ້າງກຳມາເພື່ອໃຫ້ຕາຍແບບນັ້ນ ອັນຜູ້ນ້ອຍໆໃນທ້ອງຫັ້ນນະ. ມີເຫດຂອງລາວ ມີເຫດຂອງລາວຢູ່ແລ້ວ. ຕ່າງແຕ່ວ່າຕອນນີ້ມັນເຮັດໃຫ້ໃຈເຮົານີ້ ໃຈເຮົາມັນບໍ່ດີແລ້ວ ມັນມີການເຮັດກ່ອນຊື່ໆ. ຄັນບໍ່ເປັນແນວນັ້ນ ເຮົາກໍອາດຈະໄປລົ້ມກະແທກອັນນີ້ ລົ້ມກະແທກອັນນັ້ນລະ ມັນຊິແທ້ງຢູ່ແລ້ວ. ເຫດຂອງລາວມີແບບນັ້ນຢູ່ແລ້ວ. ລາວສ້າງເຫດມາໃຫ້ອາຍຸສັ້ນ. ມີບົດອັນນັ້ນຂອງອົງສຳມາສຳພຸດທະເຈົ້າໄດ້ກ່າວໄວ້ວ່າ ມີຜູ້ໜຶ່ງທີ່ວ່າເຈດຕະນາຢາກຂ້າ ບັດແລ້ວເກີດມາກໍຖືກເຂົາຖິ້ມມາຕະຫຼອດ. ແມ່ນໆໆໆ ກໍມີເຫດຂອງແບບນີ້ແຫຼະເນາະ. ແມ່ນໆໆ ກໍຄືໝໍຊີວົກ ກໍຖືກຖິ້ມມາຕະຫຼອດເລີຍ ເພິ່ນນີ້ກໍໄດ້ ອະດີດຊາດຕົວເອງກໍຖິ້ມລູກຕົວເອງຫັ້ນແຫຼະ. ຖິ້ມລູກ ຖິ້ມລູກກາງທະເລຊາຍ. ແມ່ນ ກໍຄືມັນມີເຫດມາແລ້ວຫັ້ນນະ ເຂົາກໍເລີຍຕ້ອງຖືກຖິ້ມແບບນີ້. ອັນນີ້ຄືກັນ ເດັກນ້ອຍທີ່ມາເກີດໃນທ້ອງເຮົາຫັ້ນນະ ທີ່ຜູ້ທີ່ເພິ່ນເຮັດທຳແທ້ງຫັ້ນນະ ລາວກໍມີເຫດທີ່ລາວຕ້ອງອາຍຸສັ້ນແບບນັ້ນ ຕ່າງແຕ່ວ່າມັນດັນມາຜູກກັບເຮົາ ເຮົາເລີຍໄດ້ບາບຕື່ມຊື່ ໆ. ເຮົາກໍຊິໄດ້ເປັນແບບເຂົາ ຊາດໃດຊາດໜຶ່ງແລ້ວຖືກຂ້າ. ອ້າວ ກະມີເຫດນັ້ນແຫຼະ. ໂດຍ ເປັນເຫດ. ແຕ່ຕ້ອງຍອມຮັບເດ້ລະ ມັນບໍ່ແມ່ນແຕ່ຂ້າຜູ້ນີ້ ຂ້າໝູ ເຫັດ ເປັດ ໄກ່ ຂ້າຫຍັງກໍເປັນເຫດອາຍຸສັ້ນໝົດ. ຕົບຍຸງຈັກໂຕແລ້ວລະພວກເຮົາອະ? ແໜ ກໍສ້າງເຫດອາຍຸສັ້ນທັງນັ້ນແຫຼະ. ແຕ່ວ່າເຫດອາຍຸຍືນເຮົາກໍເຮັດຢູ່ເດ້. ບາງເທື່ອເຮົາກໍກາບໄຫວ້ຜູ້ໃຫຍ່ ເປັນເຫດໃຫ້ຊີວິດຈະເລີນ ເປັນຕົ້ນຢູ່ເດ້ ແມ່ນບໍ່? ຫຼືວ່າແບບນີ້ກໍເຮົາອຸປະມາໄດ້ຢູ່ບໍ່? ຕົວຢ່າງວ່າ ຄັນວ່າສົມມຸດວ່າຂ້າໄປແລ້ວກໍຄິດວ່າ ເອົ້າ ໃຫ້ເຈົ້າເກີດດີເປັນສຸກຊະ ໃຫ້ເຈົ້າວິດຈາກພົບຕົວນີ້ຊະ ກໍໄດ້ຢູ່ບໍ່? ອຸປະມາ ເຊັ່ນວ່າການຂ້ານີ້ມັນອາດຈະຫຼີກລ່ຽງບໍ່ໄດ້. ຂ້າເພິ່ນມື້ວັນສິນໃຫຍ່ ເພາະວ່າຂ້ານ້ອຍໄດ້ຍິນວ່າ ມະນຸດຄົນໃດທີ່ເສຍຊີວິດມື້ສິນໃຫຍ່ເນາະ ຕາມປະເພນີແລ້ວຄືຕ້ອງເອົາເພິ່ນໄປສົ່ງ ຮີດລາວຄືໄປເຜົາຈັ່ງຊີ້ ໃນມື້ນັ້ນເລີຍ ຄືບໍ່ໃຫ້ຂ້າມສິນໃຫຍ່ຫັ້ນນະ. ແລ້ວບັດນີ້ຂ້ານ້ອຍລະມາຂ້າເພິ່ນມື້ສິນໃຫຍ່ແນວນີ້ ແລ້ວຂ້ານ້ອຍກໍເລີຍຄິດນຳວ່າ ເພິ່ນຊິໄດ້ໄປເກີດໄປຫຍັງຢູ່ບໍ່ຫັ້ນນະ. ອໍ ບໍ່ກ່ຽວ. ໂດຍ. ຕາຍແລ້ວຕ້ອງເກີດແນ່ນອນ ຕ່າງແຕ່ໄປເກີດເປັນຫຍັງ. ຖ້າໃຈເຂົາບໍ່ດີກໍໄປເກີດໃນອະບາຍແລ້ວ ຄັນໃຈດີກໍໄປເກີດໃນສະຫວັນແລ້ວ. ມັນບໍ່ກ່ຽວກັບອັນມື້ກັບເວັນອີ່ຫຍັງເນາະ. ໜ້າຈະພໍສົມຄວນເນາະ. ໂດຍ ພະອາຈານ. ຍັງຢູ່ບໍ່? ຖາມອີກຂໍ້ໜຶ່ງ. ໂດຍ ພະອາຈານ ອັນທີ່ວ່າອັນທານເນາະ ທານໃຫ້ແກ່ຜູ້ທີ່ມີສິນ. ບັດນີ້ຖ້າວ່າເຮົາເຮັດຄືຜູ້ບໍ່ມີສິນເນາະ ເຊັ່ນວ່າຄົນບໍ່ມີຢູ່ມີກິນ ຂໍທານເນາະ ແລ້ວເຮົາທານນີ້ຈະ ໄດ້ບຸນບໍ່? ໂດຍ. ອໍ ກໍຄືອາຈານຕອບເມື່ອກີ້ນີ້ແຫຼະ ທີ່ມີພາມໄປຖາມ ມີພະລາຊາໄປຖາມພະພຸດທະເຈົ້າເນາະ ຄວນໃຫ້ທານຢູ່ໃສ? ເພິ່ນກໍບອກວ່າຄວນໃຫ້ທານຢູ່ບ່ອນທີ່ຕົວເອງເຫຼື້ອມໃສ ຕົວເອງພໍໃຈຫັ້ນ. ແຕ່ໃຫ້ທານຢູ່ບ່ອນໃດມີອານິສົງຫຼາຍ? ໃຫ້ກັບຜູ້ມີສິນ. ກໍໄປເບິ່ງວ່າເຂົາມີສິນບໍ່? ແຕ່ວ່າໄດ້ບຸນໄດ້ບໍ່? ໄດ້ບຸນແນ່ນອນ. ໃຫ້ກັບໃຜກໍໄດ້ບຸນ. ໃຫ້ກັບສັດເດຍລະສານກໍໄດ້ບຸນ. ໃຫ້ກັບຄົນທຸສິນກໍໄດ້ບຸນເພີ່ມຂຶ້ນ, ໃຫ້ຄົນມີສິນໄດ້ອານິສົງຫຼາຍຂຶ້ນ, ໃຫ້ກັບທຸກຄົນໄດ້ບຸນແນ່ນອນ. ແຕ່ວ່າບຸນຈະຫຼາຍຫຼືໜ້ອຍຢູ່ທີ່ຜູ້ຮັບນັ້ນວ່າເຂົາມີສິນຫຼາຍຫຼືໜ້ອຍສ່ຳໃດຊື່ໆ. ແຕ່ເປັນບຸນແນ່ນອນຍາດໂຍມ, ບໍ່ຕ້ອງຫ່ວງດອກ, ສິ່ງທີ່ເຮັດໄປແຕ່ລະເທື່ອເປັນບຸນແລ້ວ. ຕ່າງແຕ່ວ່າມັນຈະຫຼາຍຫຼືໜ້ອຍ, ອານິສົງຂອງມັນ ມັນຢູ່ທີ່ຜູ້ຮັບເຂົາມີສິນຫຼືບໍ່ມີສິນພຸ້ນ. ຄືປູກເຂົ້ານີ້ນະ, ເອົາເຂົ້າໄປຫວ່ານລົງນາ, ນາແນວໃດມັນກໍເກີດ, ແຕ່ວ່າມັນຈະໄດ້ສົ່ງຜົນດີຫຼືບໍ່ດີອີກເລື່ອງໜຶ່ງ. ຄັນນາດິນດີ ກໍຮວງໃຫຍ່ໆຢູ່ເນາະ, ມັນກໍອອກເມັດຫຼາຍໆແດ່. ຄັນບໍ່ດີນີ້ກໍຮວງລະສາມເມັດ, ຄັນດິນບໍ່ດີເນາະ, ກໍຊິປະມານນັ້ນແຫຼະເນາະ. ກໍບໍ່ຕ້ອງເສຍໃຈເດີ້, ເຮົາເຮັດມາໄດ້ບຸນເບິດຫັ້ນແຫຼະ, ໄດ້ບຸນເບິດແລ້ວນະ. ໂດຍ ພະອາຈານ ຂໍຖາມ ການທີ່ວ່າສ່ວນຫຼາຍເຈົ້າຊາເນາະ ຄົນທີ່ວ່າມີສິນເນາະ ແລ້ວກະຜູ້ມີສິນຫຼາຍກັບຜູ້ມີສິນໜ້ອຍ ແລ້ວສົມມຸດວ່າເຮົາຜູ້ມີສິນຫຼາຍເປັນຕົ້ນຄືຂໍທານເນາະ ອັນວ່າຜູ້ມີສິນຫຼາຍແລ້ວເຮົາສັ່ງຊາເບິ່ງ ແຕ່ເຮົາໄດ້ຊິຮູ້ວ່າຜູ້ຂໍທານນີ້ເນາະ ແບບພົບໜ້າຊາດໜ້າ ເພິ່ນກະຈະເປັນບຸລຸດເຂົາເຈົ້າໄດ້ ແຕ່ວ່າຊາດເຮົາມາສັ່ງຊາ ເຮົາໃຫ້ແຕ່ຄົນມີສິນຫຼາຍ ມັນບໍ່ລຳອຽງບໍ່? ອໍ ຊິແມ່ນລຳອຽງບໍ່? ມັນກໍຢາກລຳອຽງໜ້ອຍໜຶ່ງຢູ່ເດ້. ໂດຍ ເຮົາກໍບໍ່ຮູ້ໄດ້ວ່າຊາດໜ້າຂໍທານຜູ້ນີ້ຊິເປັນພະພຸດທະເຈົ້າຄືກັນ. ຖືກຕ້ອງແລ້ວ ອັນນີ້ບໍ່ຜິດອີ່ຫຍັງເນາະ. ແຕ່ໝາຍຄວາມວ່າຕອນໃດ ຕອນເຮົາເຮັດທານນັ້ນ ອານິສົງມັນເກີດຂຶ້ນຕອນນັ້ນໆ ມັນບໍ່ໄດ້ເກີດຂຶ້ນຕອນເຂົາໄປເປັນພະພຸດທະເຈົ້າພຸ້ນເດ້ ບໍ່ແມ່ນເດ້. ຕອນນັ້ນສິນເຂົາສ່ຳໃດ ອານິສົງສ່ຳຫັ້ນ. ອານິສົງເຂົາຕອນນັ້ນເດ້ ບໍ່ແມ່ນຕອນເຂົາໄປເປັນພຸດທະເຈົ້າໃນອະນາຄົດ ບໍ່ແມ່ນ. ຄົນລະຕອນກັນ. ຕອນໃດທີ່ເຈົ້າໃຫ້ລະ ສະພາວະຕອນນັ້ນເຂົາມີສິນສ່ຳໃດຕ່າງຫາກ. ບໍ່ໄດ້ກ່ຽວກັນເນາະ. ສາທຸ ສາທຸເດີ ອະນຸໂມທະນາບຸນນຳຍາດຕິທຳເບິດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນຈົ່ງເປັນປັດໄຈໃຫ້ທຸກຄົນຈົ່ງມີແຕ່ຄວາມສຸກ ປາສະຈາກທຸກທັງປວງ ໄດ້ພົ້ນທຸກ ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ເບິດສູ່ຜູ້ສູ່ຄົນເດີ.